ດຽວລົບກວນເຊີນ ຂໍສຽງຕົບມືໃຫ້ ບາດນີ້ເມື່ອກີ້ອ້າຍເວົ້າໃຫ້ຟັງຄ່າວໆແລ້ວເນາະວ່າເພິ່ນເປັນໃຜ ແຕ່ວ່າຢາກໃຫ້ເພິ່ນແນະນຳຕົວເອງ ສະຖານທີ່ເຮັດວຽກ ຮຽນການສຶກສາຈົບມາແຕ່ໃສ ແລະ ໜ້າທີ່ການງານປັດຈຸບັນ ແລະ ໜ້າວຽກຂອງພວກອ້າຍທັງສາມທ່ານນັ້ນມີຫຍັງແດ່ ຢາກໃຫ້ເລົ່າໃຫ້ນ້ອງຟັງ ໂດຍໃຫ້ອ້າຍເພິ່ນເລີ່ມກ່ອນເລີຍເນາະ. ເຈົ້າ ຂໍເລີ່ມກ່ອນເນາະ. ສະບາຍດີນ້ອງໆນັກຮຽນທຸກຄົນເນາະ. ຂ້າພະເຈົ້າເອງກໍມີຄວາມຍິນດີເນາະ ທີ່ວ່າຈະມີໂອກາດໄດ້ໃຫ້ຕຳເຕັດ ຫຼືວ່າແນວທາງເນາະ ວ່າອະນາຄົດຂອງໄອທີຢູ່ລາວເປັນຈັ່ງໃດ ວ່າໄອທີຂອງໂລກເປັນຈັ່ງໃດ. ຂ້າພະເຈົ້າເອງກໍຮຽນມາຈາກເຢຍລະມັນເນາະ ແລ້ວກໍໄດ້ເລີ່ມທຸລະກິດຂອງໄອທີມາ ກໍມາຕອນນີ້ກໍພໍດີຄົບ 20 ປີເນາະ. ເລີ່ມຕົ້ນຈາກການເຮັດຄອມພິວເຕີຊັບພອດ ເຮັດອິນເຕີເນັດ ແລ້ວກໍເຮັດເວັບເນາະ. ເລີ່ມຕົ້ນສ່ວນຫຼາຍທີ່ຂ້າພະເຈົ້າເຮັດກໍບໍ່ແມ່ນທຸລະກິດທີ່ໃຫຍ່ນະ ກໍມັກຈະເປັນທຸລະກິດທີ່ວ່າຢາກເລີ່ມຕົ້ນເອົາແນວໃໝ່ໆເຂົ້າມາຢູ່ບ້ານເຮົາ ກໍໄດ້ເລີ່ມມີອິນເຕີເນັດຄາເຟທຳອິດຢູ່ລາວ ມີຍື່ນເລື່ອງເວັບໄຊຢູ່ລາວ ລາວເພຍ ຄອມ ພໍທໍນ ແລ້ວກໍຈະເລີ່ມມີໂຕຕໍ່ມາກໍແມ່ນເລື່ອງ 4G ເນາະ 4G ທຳອິດຢູ່ລາວ ແຕ່ອາດຈະບໍ່ແມ່ນ 4G ແບບໂທລະສັບ ເປັນ 4G ແບບໃຊ້ບຣອດແບນອິນເຕີເນັດ ຫຼືວ່າໄວແມັກ ກ່ອນທີ່ໂທລະຄົມຕ່າງໆຈະເລີ່ມມີລະບົບ 4G ແລະ ລ່າສຸດນີ້ກໍແມ່ນຜະລິດອຸປະກອນເນາະ ໂທລະສັບມືຖື ຫຼືວ່າແທັບເລັດ ໃນແບຣນຂອງລາວເອງ ຊື່ວ່າອາໂລເນາະ ເປັນບໍລິສັດທຳອິດທີ່ວ່າເລີ່ມເຮັດເນາະ. ອັນນີ້ໂດຍລວມກໍເປັນແບບນັ້ນເນາະ. ເຈົ້າ ສະບາຍດີນ້ອງໆທຸກຄົນເນາະ. ອັນນີ້ກໍຄືລຸງພອນໄຊເນາະ ເປັນ CEO ຂອງບໍລິສັດດາຕາຄອມ. ຄ່ອນຂ້າງໝັ້ນໃຈວ່າຫຼາຍໆຄົນຊິບໍ່ຮູ້ວ່າດາຕາຄອມເປັນຫຍັງເນາະ. ເຮົາເປັນບໍລິສັດໄອທີທີ່ຕອນນີ້ກໍກຳລັງຊິສະຫຼອງຄົບຮອບ 20 ປີຄືກັນເນາະ ໃນໄທເນາະ. ເຮົາເປັນບໍລິສັດທີ່ຢູ່ເບື້ອງຫຼັງລະບົບໄອທີໃຫຍ່ໆຕ່າງໆຂອງອົງກອນໃຫຍ່ໆໃນລາວເຮົາເນາະ ເປັນຕົ້ນອາດຈະເປັນພວກທະນາຄານ ບັນດາອົງກອນໃຫຍ່ໆທີ່ມີສາຂາຫຼາຍໆ ທີ່ເຮົາຈະເປັນຄົນທີ່ວາງລະບົບ ໃຫ້ຄຳແນະນຳເຂົາໃນການສ້າງລະບົບເຄືອຂ່າຍ ລະບົບເຊີເວີ ລະບົບໄອທີທັງໝົດແຫຼະ ໃນອົງກອນຂອງເຂົາເຈົ້າ. ເຈົ້າເນາະ ສະບາຍດີ ຂ້າພະເຈົ້າຊື່ອຸໄທ ໄຊອຸດົມເນາະ ຫຼືຫຼານໆເນາະ ເຂົາເຈົ້າຮູ້ຈັກກັນໃນນາມລຸງໂບດ. ຄວາມຈິງແລ້ວ ຂ້າພະເຈົ້າເອງກໍຕື່ນເຕັ້ນເນາະ ທີ່ວ່າໄດ້ມານັ່ງຢູ່ກັບລຸ້ນອ້າຍ ທີ່ວ່າເປັນ ຄັນຊິເວົ້າເປັນຕຳນານໃນຍຸກໄອທີຂອງບ້ານເຮົາເລີຍເນາະ ເພາະວ່າຄືອ້າຍເພິ່ນກໍເປັນຜູ້ທີ່ລິເລີ່ມພໍທໍເປັນລາວພີເດຍ.com ເຮົາອາດຈະເກີດບໍ່ທັນເນາະ ເພາະວ່າມັນ ຕອນນີ້ຍັງມີຢູ່ບໍ່ເນາະ ກໍຄືກ່ອນລາຊາອີກເນາະ ແລ້ວກໍກ່ອນພັນລາວ ກ່ອນຫຍັງມາອີກ ຍຸກເວັບທີ່ເຮົາຮູ້ໃນຍຸກ 2.0 ເນາະ ແລ້ວກໍ CEO ຂອງເດຕາຄອມເນາະ ທີ່ວ່າຜູ້ທີ່ຢູ່ເບື້ອງຫຼັງທີ່ເພິ່ນເວົ້າເນາະ ລະບົບອິນຟຣາໃຫຍ່ໆ ຫຼືວ່າແບຣນດັງໆເນາະ ທີ່ລະດັບໂລກກໍແມ່ນເພິ່ນເປັນຜູ້ນັ້ນ. ສຳລັບຂ້າພະເຈົ້າເອງແມ່ນເປັນນ້ອງໃໝ່ເນາະ ກໍຄືບໍລິສັດລາວໄອທີພັດທະນາຈຳກັດເນາະ ເປັນຜູ້ຮ່ວມກໍ່ຕັ້ງ ແລ້ວກໍເປັນ CTO ເນາະ ທີ່ວ່າປະຈຳຢູ່ບໍລິສັດຫັ້ນ. ສຳລັບທີ່ປະສົບການເນາະ ໂອເຄ ຮຽນຈົບສາຍດ້ານໄອທີມາສະເພາະເນາະ ກໍຄືກ່ອນ ຕອນທຳອິດແມ່ນຈົບສາຍ Information and Mass Media ກໍຄືຂໍ້ມູນຂ່າວສານ ແລ້ວກໍສື່ສານມວນຊົນ ການບໍລິຫານຂໍ້ມູນຂ່າວສານປະມານນີ້. ແລ້ວກໍມີຄວາມສົນໃຈທາງດ້ານ Information Security ແຕ່ວ່າບໍລິການຂອງບໍລິສັດຂອງຂ້າພະເຈົ້າເອງກໍແມ່ນຈະເນັ້ນໄປທາງການໃຫ້ບໍລິການເລື່ອງ Integration ກໍຄືການໃຫ້ບໍລິການດ້ານໄອທີທີ່ວ່າປະສົມປະສານໃນອົງກອນຂອງລູກຄ້າ ເຊັ່ນວ່າລູກຄ້າມີບັນຫາເລື່ອງການບໍລິຫານ ລັບນ້ອງໆຜູ້ໃດເນາະ ທີ່ວ່າມີຄຳຖາມນະ ສາມາດຍົກມືຖາມໄດ້ເລີຍເນາະ ຫຼືບໍ່ຊັ້ນກະສາມາດຂໍເຈ້ຍກັບອັນທາງທີມງານເຮົາເນາະ ແລ້ວກະຖ້າບໍ່ຮູ້ສຶກວ່າອາຍທີ່ຈະລຸກຂຶ້ນຖາມເນາະ ກະຂໍເຈ້ຍມາ ແລ້ວກະຈົດຄຳຖາມມາ ແລ້ວສົ່ງມາໃຫ້ອ້າຍ ດຽວອ້າຍຊິເລືອກຄຳຖາມມາແລ້ວຖາມຕື່ມ. ແລ້ວບັດນີ້ຢາກ ເທົ່າທີ່ເຮົາເຂົ້າໃຈຫັ້ນນະ ໄອທີມັນເປັນຫຍັງທີ່ວ່າໃຫຍ່ ແລະກະກວ້າງຂວາງເນາະ ເລີຍຢາກໃຫ້ອ້າຍທັງສາມທ່ານເພິ່ນອະທິບາຍໃຫ້ຟັງວ່າ ໄອທີນີ້ມັນແມ່ນຫຍັງ ແລ້ວໃນໄອທີຫັ້ນນະ ມັນແຕກໄປເປັນຂະແໜງຫຼັກໆນະ ມັນມີຫຍັງແດ່ ແລະແຕ່ລະອັນນະ ມັນເປັນຫຍັງປະມານໃດ. ຄິດວ່ານ້ອງໆ ມ.7 ຫຼາຍຄົນເນາະ ກະແຄ່ຈະເຂົ້າໃຈວ່າພາບລວມວ່າ ໄອທີມັນໜ້າຈະເປັນຫຍັງ ແຕ່ວ່າສ່ວນເລື່ອງລົງເລິກແທ້ໆນະ ຄິດວ່າຫຼາຍຄົນໜ້າຈະຍັງມີຄຳຖາມຕົວນີ້ຢູ່ ເລີຍຢາກໃຫ້ພວກອ້າຍທັງສາມອະທິບາຍຕົວນີ້ຕື່ມ. ດຽວໃຫ້ອ້າຍໃຫຍ່ເລີ່ມເລີຍ. ຂໍເລີ່ມກ່ອນ ກ່ອນຊິເຂົ້າໄປເຖິງວ່າໄອທີມີຫຍັງແດ່ເນາະ ຫຼືວ່າເທຣນຂອງມັນເປັນແນວໃດ ຫຼືວ່າບໍລິສັດໃຫຍ່ໆຕ່າງໆທີ່ຕ້ອງການແຮງງານດ້ານໄອທີເປັນປະເພດແບບໃດເນາະ. ຂໍອິນເຕີວິວໂດຍລວມໆກັນວ່າສະພາບປັດຈຸບັນນີ້ນີ້ ມັນເປັນແນວໃດກ່ຽວກັບໄອທີເນາະ. ກ່ອນຊິເບິ່ງໄປຂ້າງໜ້າ ເບິ່ງໂດຍສະພາບການໂດຍທົ່ວໂລກແລ້ວນີ້ ຫຼາຍໆນ້ອງໆອາດຈະຮູ້ ຫຼືອາດຈະບໍ່ຮູ້ ຄິດວ່າສ່ວນຫຼາຍອາດຈະບໍ່ຮູ້ເນາະວ່າ ດຽວນີ້ນີ້ແມ່ນເຮົານີ້ກ້າວໄປຢູ່ໃນ ເຂົາເຈົ້າເອີ້ນວ່າການປະຕິວັດອຸດສາຫະກຳຄັ້ງທີສີ່ ມວນມະນຸດ ຫຼືວ່າພາສາອັງກິດເອີ້ນວ່າ Fourth Industrial Revolution ຫຼືວ່າອີກຢ່າງໜຶ່ງກໍແມ່ນການກ້າວເຂົ້າໄປຫາໂລກດິຈິຕອນ ຫຼືວ່າ Digital Economy ອາດຈະຊິຮູ້ ບາງທ່ານອາດຈະໄດ້ຍິນເປັນເທື່ອເນາະ. ຕົວນີ້ມັນຢູ່ໃນຊ່ວງເລີ່ມຕົ້ນເນາະ ມັນກໍຈະຂະຫຍາຍຕົວໄວທີ່ສຸດເນາະ. ຊຶ່ງເທັກໂນໂລຊີໃໝ່ໆເຂົ້າມາຫຼາຍໆອັນ ແລະເປັນໂຕທີ່ວ່າຜັກດັນໃຫ້ມີການປ່ຽນແປງຂອງທຸກໆຢ່າງທີ່ເຮົາ ຕົວຢ່າງເຮົາດຳເນີນຊີວິດຢູ່ ຫຼືວ່າການເຮັດວຽກ ຫຼືການສຶກສາ ເທັກໂນໂລຊີຕ່າງໆ ໂຕໃໝ່ໆ ໄດ້ເຂົ້າມາ ເຂົາເອີ້ນວ່າ disrupt ເນາະ ມາປ່ຽນແປງວິທີການ. ຕົວຢ່າງເນາະ ການເຮັດທຸລະກິດຄືກັນ ຄືທາງຂ້າພະເຈົ້າເຮັດທຸລະກິດມາຫຼາຍເນາະ ກໍເຫັນວ່າເທັກໂນໂລຊີຕ່າງໆ ເຂົ້າມາປ່ຽນແປງ ບໍ່ແມ່ນບໍລິສັດໃຫຍ່ຈະຄົງຕົວໄດ້ ຕ້ອງມີການນຳເອົາເທັກໂນໂລຊີຕ່າງໆ ເຂົ້າມາໃນອົງກອນຂອງເຮົາຕະຫຼອດ ເພື່ອໃຫ້ເຮົາທັນການ. ບໍ່ຊັ້ນແລ້ວກໍແມ່ນບໍລິສັດຂອງເຮົາກໍຊິລົ້ມໄປ. ຫຼືວ່າອີກອັນໜຶ່ງກໍແມ່ນເວົ້າເລື່ອງແຮງງານເນາະ ທົ່ວໄປ ສົມມຸດວ່າແຮງງານທີ່ເຄີຍເຮັດວຽກຢູ່ທະນາຄານບໍ ຫຼືວ່າຢູ່ອົງກອນໃຫຍ່ໆ ຫຼືວ່າແອລາຍຕ່າງໆ ທີ່ວ່າເຂົາເຈົ້າມີຄວາມໝັ້ນໃຈວ່າວຽກຂອງເຂົາເຈົ້ານີ້ເຮັດໄປຈົນຕາຍ ບໍ່ມີບັນຫາ. ແຕ່ວ່າຍ້ອນວ່າມີເທັກໂນໂລຊີຕົວນີ້ເຂົ້າມາ disrupt ເນາະ ວຽກໃດທີ່ວ່າຄິດວ່າເປັນວຽກທີ່ແນ່ນອນ ກໍຈະບໍ່ມີຄວາມແນ່ນອນອີກຕໍ່ໄປ. ເຊັ່ນດຽວກັນກັບການສຶກສາ ການສຶກສາຄືກັນ ຖ້າວ່າເຮົາບໍ່ກຽມພ້ອມໃຫ້ທັນກັບວ່າເທັກໂນໂລຊີຕົວໃໝ່ໆເຂົ້າມາ ນັກສຶກສາທີ່ຮຽນຈົບໄປກໍອາດຈະບໍ່ທັນຫຼາຍໆປະເທດເນາະ ທີ່ວ່າເຂົາເຈົ້າມີການປະຕິຮູບການສຶກສາ ມີການນຳເອົາເທັກໂນໂລຊີໃໝ່ໆເຂົ້າມາສອນໃຫ້ນັກຮຽນ ເພື່ອກຽມພ້ອມກັບໜ້າວຽກໃນອະນາຄົດ. ເຊິ່ງວ່າໜ້າວຽກໃນອະນາຄົດນີ້ ບໍ່ແມ່ນແຕ່ໄອທີຢ່າງດຽວເນາະ ທຸກໆຂະແໜງການນີ້ ມັນຍັງເປັນໜ້າວຽກທີ່ວ່າບໍ່ແນ່ນອນເນາະ. ຄືແຕ່ກີ້ຫັ້ນ ເຮົາຮູ້ວ່າເຮົາສອນລູກເຮົາ ປ.1 ປ.2 ໄປນີ້ ເຮົາຮູ້ວ່າເຂົາເຈົ້າໄປເຮັດວຽກຢູ່ທະນາຄານ ແລ້ວກໍໄດ້ເງິນເດືອນເປັນປະຈຳ. ແຕ່ດຽວນີ້ນີ້ ຕາມການສຳຫຼວດຂອງບໍລິສັດທີ່ປຶກສາເນາະ ເຊິ່ງຂອງໂລກພຸ້ນແຫຼະ ອັນດັບໂລກ ເອີ້ນວ່າ 40% ຂອງໜ້າວຽກທີ່ເຄີຍເຮັດມາ ອາດຈະຖືກປ່ຽນແປງດ້ວຍໂຣບອດ ຫຼືວ່າອໍໂຕເມດ ເປັນລະບົບອໍໂຕເມດ ບໍ່ໃຊ້ຄົນ. ສະນັ້ນ ວຽກທີ່ມີປັດຈຸບັນນີ້ນີ້ ຈະຖືກລົດລົງປະມານ 40% ໃນ 3-4 ປີຂ້າງໜ້າ. ແຕ່ວ່າກໍມີການສຳຫຼວດວ່າ ໜ້າວຽກໃໝ່ໆທີ່ປັດຈຸບັນນີ້ເຮົາບໍ່ຮູ້ເລີຍເນາະ ອາດຈະເປັນເຮັດເລື່ອງກ່ຽວກັບອັນນັ້ນ ກໍບໍ່ຮູ້ນະ 30% ອາດຈະເປັນໜ້າວຽກໃໝ່. ແລະ ເປັນໂອກາດສຳລັບພວກເຮົາທີ່ເປັນນັກຮຽນຢູ່ປັດຈຸບັນນີ້ແຫຼະ. ຖ້າວ່າເຮົາມີສະກິລເນາະ ທັກສະທີ່ຖືກຕ້ອງກັບເທຣນໂຕນັ້ນນະ ພວກເຮົາກໍຈະສາມາດເຂົ້າໄປເອົາວຽກໂຕອີກ 30% ທີ່ຈະເກີດຂຶ້ນມາເນາະ. ສະຫຼຸບແລ້ວກໍແມ່ນວ່າ digital economy ຫຼືວ່າເທັກໂນໂລຈີທີ່ເຂົ້າມາປ່ຽນແປງສະພາບຢູ່ບ້ານ ຢູ່ໃນໂລກເຮົານີ້ ກໍບໍ່ແມ່ນທາງລົບທັງໝົດເນາະ, ບໍ່ແມ່ນວ່າໂຣບອດຊິມາຍາດເອົາວຽກເຮົາໝົດ, ແຕ່ມັນກໍຈະມີວຽກໃໝ່ໆທີ່ເກີດຂຶ້ນ. ແຕ່ວ່າເຮົາຊິຕຽມໂຕແນວໃດ ນັ້ນຄືຄວາມສຳຄັນ. ເຮົາຊິຕຽມໂຕແນວໃດ ສຳຄັນປານໃດ ກໍແມ່ນວ່າເຮົາຊິອາດັບ ຫຼືວ່າຮັບເອົາເທັກໂນໂລຈີໃໝ່ໆນັ້ນ ເຂົ້າມາຢູ່ໃນການສຶກສາເຮົາໄດ້ສ່ຳໃດ. ຖ້າວ່າເຮົາຍັງສອນໃນເທັກໂນໂລຈີເກົ່າໆຢູ່ ກໍອາດຈະບໍ່ມີຄ່າ ແລະ ອາດຈະບໍ່ທັນໂຕທີ່ວ່າວຽກໃໝ່ໆທີ່ຈະເຂົ້າມາ. ຂໍເລີ່ມຕົ້ນ ຊິເສີມຈາກທາງອັນໄອ້ກ້າເພິ່ນໄດ້ເວົ້າມາແລ້ວເນາະ, ໃນຍຸກສະໄໝປັດຈຸບັນເນາະ ເທັກໂນໂລຈີໃໝ່ໆເກີດຂຶ້ນໄວ. ຕໍ່ໄປອະນາຄົດ ອັນທີ່ເຮົາເຮັດ ເຮົາຮຽນຢູ່ປັດຈຸບັນ ອາດຈະໃຊ້ບໍ່ໄດ້ສຳລັບອະນາຄົດ, ອາດຈະມີໂຣບອດອີ່ຫຍັງຂຶ້ນມາແທນ. ແຕ່ວ່າບົນພື້ນຖານທີ່ວ່າໂຣບອດຂຶ້ນມາແທນຄົນທີ່ເຮັດວຽກນັ້ນ, ແນ່ນອນເຮົາກໍຕ້ອງການຄົນຈຳນວນໜຶ່ງທີ່ມີຄວາມຮູ້ຄວາມສາມາດ ທີ່ຈະສາມາດບໍລິຫານຈັດການບັນດາໂຣບອດຕ່າງໆນັ້ນໄດ້ເນາະ. ເພາະສະນັ້ນ ຢາກຈະໃຫ້ນ້ອງໆທຸກຄົນຫັ້ນນະ ເວລາທີ່ເຮົາຮຽນເນາະ ຫຼັກສູດຕ່າງໆຫັ້ນ ແມ່ນບໍ່ຢາກໃຫ້ໝົກໝຸ່ນຢູ່ກັບຫຼັກສູດນັ້ນຫຼາຍເກີນໄປ, ກໍຄືວ່າເປີດກວ້າງຕົວເອງ, ຮຽນຮູ້ໃນສິ່ງໃໝ່ໆ, ຮູ້ຈັກຊອກຫາຄວາມຮູ້ຕ່າງໆອ້ອມຂ້າງເນາະ, ເພາະວ່າຄືເຮົາຮູ້ແຫຼະ ບັນດາຫຼັກສູດຫັ້ນ ກວ່າເທື່ອມັນຊິໄດ້ມີການອັບເດດອີ່ຫຍັງຕ່າງໆ ມັນອາດຈະໃຊ້ເວລາໜ້ອຍໜຶ່ງເນາະ, ແຕ່ວ່າຂ່າວໃນໂລກໄອທີປັດຈຸບັນຫັ້ນ ມີອັນໃໝ່ໆເກີດຂຶ້ນຫຼາຍ, ເກີດຂຶ້ນຕະຫຼອດເວລາ, ເຮົາຕ້ອງເປັນຄົນທີ່ຕື່ນໂຕຕະຫຼອດເວລາ, ສາມາດອ່ານ ຮັບຮູ້ຂ່າວສານຂໍ້ມູນຕ່າງໆເລື້ອຍໆເນາະ. ໃນຄຳຖາມເມື່ອກີ້ວ່າ ອັນນ່າ ໄອທີມີຫຍັງເນາະ, ມັນແບ່ງອອກເປັນຫຍັງແດ່? ໂຕນີ້ຊິຂໍເວົ້າ ແຊປະສົບການໜ້ອຍໜຶ່ງເນາະ, ເພາະວ່າໃນດາຕາຄອມເຮົາເອງ ເຮົາກໍຄ່ອນຂ້າງຈະໃຫ້ບໍລິການໄອທີແບບຄົບວົງຈອນເນາະ, ເຮົາກໍຊິມີການແບ່ງທີມຄ່ອນຂ້າງຈະຊັດເຈນເນາະ. ໃນໄອທີສຳລັບດາຕາຄອມເນາະ ໄອທີແມ່ນຫຍັງ ມີຫຍັງແດ່? ເຮົາຊິແບ່ງຫຼັກໆແມ່ນ ໜຶ່ງ ແມ່ນບັນດາເອັນຈິເນຍ ບັນດາ ອັນນ່າ ຊັບພອດຕ່າງໆ ຄືວ່າຜູ້ທີ່ອອກໄປໃຫ້ ອັນນ່າ ແກ້ບັນຫາທຸກຢ່າງກ່ຽວກັບໄອທີໃຫ້ກັບລູກຄ້ານັ້ນ, ໂຕນັ້ນແມ່ນທີມຂອງເທັກນິຄໍຊັບພອດ ທີ່ເຮົາເວົ້າກັນ. ນອກຈາກທີມເທັກນິຄໍແລ້ວ ເຮົາກໍຊິມີທີມເຊີວິດ ຫຼືທີມໃຫ້ບໍລິການກັບລູກຄ້າ. ເວລາທີ່ລູກຄ້າມີບັນຫາ, ເວລາທີ່ລູກຄ້າຕ້ອງການຄວາມຊ່ວຍເຫຼືອ, ຕ້ອງການປຶກສາຫຍັງກ່ຽວກັບໄອທີນັ້ນ, ໂຕນັ້ນແມ່ນທີມເຊີວິດ. ນອກຈາກນັ້ນແລ້ວ ກໍຊິມີທີມທີ່ເປັນຄ້າຍໆເອັນຈິເນຍຄືກັນ, ແຕ່ວ່າຈະຮັບຜິດຊອບໃນຝັ່ງຂອງໂຄງສ້າງໂຄງລ່າງພື້ນຖານເນາະ, ຊິບໍ່ໄດ້ເວົ້າແຕ່ກ່ຽວກັບແຕ່ບັນດາຄອມພິວເຕີຕ່າງໆ, ມັນກໍຊິເວົ້າເຖິງເລື່ອງແອເຢັນ, ລະບົບໄຟ, ລະບົບດັບເພີງ, ລະບົບ ອັນນ່າ ໂທລະສັບ ອີ່ຫຍັງຕ່າງໆ, ໂຕນັ້ນກໍຊິເປັນອີກຂະແໜງໜຶ່ງທີ່ກ່ຽວພັນກັບໄອທີເນາະ. ນອກຈາກນັ້ນແລ້ວກໍຊິມີ ອັນນ່າ ກ່ຽວກັບການ ອັນນ່າ ໃຫ້ ອັນນ່າ ໃຫ້ການຝຶກອົບຮົມເນາະ, ໂຕນັ້ນກໍເປັນອີກທາງເລືອກໜຶ່ງໃນໄອທີຄືກັນ, ເພາະວ່ານອກຈາກທີ່ວ່າຈະເປັນເອັນຈິເນຍ ເປັນຜູ້ເຮັດວຽກໂດຍກົງແລ້ວ, ການທີ່ເຮົາສ້າງຄົນ, ການທີ່ເຮົາຝຶກໃຫ້ຄົນອື່ນມີຄວາມຮູ້ກ່ຽວກັບໄອທີຫັ້ນ ກໍເປັນສິ່ງສຳຄັນເນາະ. ໂຕນັ້ນກໍຊິເປັນອີກຂະແໜງໜຶ່ງທີ່ເຮົາເຮັດກັນ. ອັນນີ້ກໍຢາກສະຫຼຸບຫຍໍ້ໆໃຫ້ຟັງເນາະ ວ່າໄອທີເອງບໍ່ແມ່ນວ່າເປັນແຄ່ຊ່າງແປງຄອມ ຫຼືວ່າເປັນແຕ່ ອັນນ່າ ໂປຣແກຣມເມີທີ່ຂຽນແຕ່ໂປຣແກຣມເນາະ, ມັນມີອີກຫຼາຍໆອັນໃນໄອທີທີ່ມັນຄ່ອນຂ້າງໜ້າສົນໃຈ. ເນາະ ກະຄືຈະເຫັນພາບເນາະ ທີ່ອ້າຍທັງສອງເພິ່ນໄດ້ນຳສະເໜີໄປ, ແຕ່ວ່າສຳລັບຂ້າພະເຈົ້າເອງຈະຂໍເສີມອີກໜ້ອຍໜຶ່ງ ກະຄືຢາກໃຫ້ແຕ່ລະຄົນເຫັນພາບກ່ອນຄຳວ່າໄອທີເນາະ. ແຕ່ລະຄົນຮູ້ຈັກບໍ່ວ່າໄອທີແມ່ນອີ່ຫຍັງ? ໃຜຮູ້? ໃຜຮູ້? ຜູ້ໃດຮູ້? ໂອເຄ ມັນເປັນອີ່ຫຍັງ? ພໍຕອບໄດ້ບໍ່? ໂດຍ ຕອບຄຳຖາມເມື່ອກີ້ ສຳລັບ IT ເນາະ ແມ່ນ Information Technology ຫຼືວ່າຂໍ້ມູນຂ່າວສານ ເຕັກໂນໂລຊີຂໍ້ມູນຂ່າວສານ ທີ່ຈະໃຊ້ເຂົ້າໃນການອຳນວຍຄວາມສະດວກໃນການດຳເນີນງານເຮັດວຽກອີ່ຫຍັງໃດໆໜຶ່ງ ໂດຍໃຊ້ພວກເຕັກໂນໂລຊີເຄື່ອງທາງເອເລັກໂທຣນິກເຂົ້າມາແກ້ບັນຫາ. ເຂົ້າໃຈ. ໂອເຄເນາະ ຖືວ່າເປັນຄຳຕອບທີ່ກະຈ່າງເນາະ. ດຽວຕິດໜີ້ລາງວັນ ດຽວລຸງເອົາໃຫ້ເນາະ ຫຼັງໄມເດີເນາະ. ກໍຄື IT ມາຈາກຄຳວ່າ Information Technology ເນາະ ກໍຄືມັນເປັນສາດໃໝ່ທີ່ເກີດຂຶ້ນຫວ່າງບໍ່ເທົ່າໃດປີເອງ. ກໍຄືແຕ່ກ່ອນ ນຶກພາບວ່າ ການເກັບບິນຄ່ານ້ຳຄ່າໄຟຈັ່ງຊີ້ເນາະ ເຮົາຕ້ອງເອົາເຈ້ຍໄປ ແລ້ວໄປທຽບກັບຫົວຄວັນ ເພື່ອບອກວ່າຂ້ອຍຈະມາຈ່າຍຄ່ານ້ຳໂຕນີ້ ແລ້ວກະທາງຜູ້ຮັບເງິນກະຂຽນບິນມາເພື່ອໃຫ້ຜູ້ຈ່າຍເງິນເປັນໂຕຢັ້ງຢືນວ່າຈ່າຍແລ້ວເນາະ ແລ້ວກະຜູ້ເກັບເງິນກະຈະຂຽນບິນເກັບໄວ້ອີກເທື່ອໜຶ່ງວ່າຈ່າຍແລ້ວ ແລ້ວຫຼັງຈາກນັ້ນເຂົາຈະໄປເຄລັຍຣິ້ງກັນເນາະ. ແລ້ວນຶກພາບວ່າສິ່ງທີ່ຕ່າງໆທີ່ເກີດຂຶ້ນແມ່ນຫຍັງ? ເຂົາເຈົ້າເອີ້ນຂໍ້ມູນຂ່າວສານ ບິນຄ່ານ້ຳຈຳນວນເທົ່າໃດ ແມ່ນໃຜເປັນຜູ້ຈ່າຍ ແມ່ນບໍ່? ອັນນີ້ຄືຂໍ້ມູນຢ່າງໜຶ່ງ. ແລ້ວຄຳວ່າ IT ຈະມາຊ່ອຍໃນຈຸດນີ້ກໍຄືໃຊ້ເຕັກໂນໂລຢີມາຈັດການຂໍ້ມູນຂ່າວສານພວກນີ້ແຫຼະ ຫຼືວ່າ information ຕ່າງໆນີ້ແຫຼະ. ກໍຄືໃຊ້ໂປຣແກຣມຈ່າຍຄ່ານ້ຳຄ່າໄຟບັນທຶກເນາະ. ຫຼັງຈາກທີ່ປັດຈຸບັນໃຜເຄີຍໃຊ້ BCEL One ເນາະ ກໍຄືຈະກົດລະຫັດບິນໃສ່ ແລ້ວກໍຈ່າຍເລີຍ ແລ້ວກໍຂໍ້ມູນມັນກໍຈະຂຶ້ນໄປຫາທະນາຄານ ທະນາຄານກໍຈະໄປບອກວ່າຜູ້ນີ້ຈ່າຍແລ້ວ ປະມານນີ້. ອັນນີ້ຄືພາບລວມງ່າຍໆທີ່ເຮົາເຫັນ ແຕ່ເບື້ອງຫຼັງເບື້ອງເລິກກໍຄືທີ່ອ້າຍເພິ່ນເວົ້າມາເນາະວ່າ ມັນຕ້ອງມີ infrastructure ເນາະ ມັນຕ້ອງມີການສື່ສານກັບລູກຄ້າ ມັນຕ້ອງມີໂຄງລ່າງພື້ນຖານຕ່າງໆທີ່ຈະມາແລ່ນ ກໍຄືເຮົາຈະເຮັດຈັ່ງໃດກໍໄດ້ ກໍຄືເພື່ອໃຫ້ຂໍ້ມູນເຫຼົ່ານີ້ມັນເດີນໄດ້ ແລ້ວກໍມັນສາມາດປະມວນຜົນໄປໄດ້. ເຊິ່ງຖາມວ່າມັນມີຈັກສາຍແມ່ນບໍ່? ກໍຄືຫຼັກໆແລ້ວທີ່ເຮົາເຫັນກໍຄືຈະມີສາຍຮາດແວກັບຊອບແວເນາະ. ຮາດແວກໍຄືເປັນອີ່ຫຍັງທີ່ເຮົາຈັບຕ້ອງໄດ້ ເຊັ່ນວ່າແປງຄອມເນາະ ອັນນີ້ເຂົາເຈົ້າເອີ້ນ IT ຢ່າງໜຶ່ງເນາະ ຫຼືວ່າເຮັດເນັດເວີກ ການເຊື່ອມຕໍ່ ສົມມຸດວ່າ ເອົາງ່າຍໆຄືອິນເຕີເນັດທີ່ເຮົາໃຊ້ທຸກມື້ນີ້ແຫຼະ 3G 4G ນີ້ເອີ້ນເນັດເວີກຢ່າງໜຶ່ງ ເປັນໄວເລສເນາະ. ສະນັ້ນເຮົາເຮັດຈັ່ງໃດ ເວລາເຮົາຕໍ່ອິນເຕີເນັດແລ້ວ ເຮົາຈະສົ່ງຂໍ້ມູນໃຫ້ກັນ ມັນກໍຕ້ອງໄດ້ຜ່ານເນັດເວີກ. ອັນນີ້ຄືສາຍທີ່ເປັນສາຍໜຶ່ງຂອງ IT. ໃນສ່ວນຂອງຊອບແວກໍຄືແມ່ນການຂຽນໂປຣແກຣມ ເຮັດເວັບໄຊ ເຮັດແອັບພລິເຄຊັນເນາະ. ຄືທຸກມື້ນີ້ເຮົາໃຊ້ແອັບ ເຮົາຫຼີກລ່ຽງບໍ່ໄດ້ເລີຍ WhatsApp Facebook ຫຍັງຕ່າງໆ ນີ້ແມ່ນຊອບແວໝົດເນາະ. ເປັນສິ່ງທີ່ເຮົາຈັບຕ້ອງມັນບໍ່ໄດ້ ກໍຄືຈັບໄດ້ແຕ່ໂທລະສັບ ແລ້ວເຮົາໃຊ້ຄຳສັ່ງຢູ່ໃນແອັບນັ້ນ. ແລ້ວສາຍ IT ອີກກຸ່ມໜຶ່ງກໍຄືຈະເປັນຜູ້ທີ່ມາພັດທະນາຊອບແວພວກນີ້ ກໍຄື ຄັນເປັນຮາດແວກໍຄືເຈົ້າຈະມີສິລະປະໄປທາງການເຮັດເປັນຊ່າງເນາະ ຊ່າງແປງຄອມ ຫຼືວ່າປະດິດນັ້ນປະດິດນີ້. ສົມມຸດວ່າລະບົບມີບັນຫາ ແລ້ວຄັນໄປສາຍເນັດເວີກກໍຈະເປັນການເຊື່ອມຕໍ່ ການເຮັດຄອນເນັກຊັນ ແລ້ວຄັນເປັນສາຍຊອບແວກໍຈະເປັນຂຽນເວັບໄຊເນາະ. ຜູ້ໃດເຄີຍເຂົ້າເວັບໄຊແດ່? ຂໍມືເບິ່ງດູ ໃຜເຄີຍເຂົ້າເວັບໄຊ? ຫຼາຍຄົນເລີຍເນາະ. ສ້າງເວັບໄຊໃຫ້ຄົນອື່ນມາເຂົ້າ ເຊັ່ນເວັບໄຊຂອງບໍລິສັດ ເວັບໄຊຂາຍເຄື່ອງ ແລ້ວກໍຂຽນໂປຣແກຣມໃຫ້ຄົນນຳໃຊ້ເນາະ ຄື Word Excel ຈັ່ງຊີ້ກໍແມ່ນໂປຣແກຣມຢ່າງໜຶ່ງ. ການເປັນຄົນເຮົາທີ່ສ້າງເປັນພະນັກງານ IT ທີ່ຂຽນໂປຣແກຣມເນາະ ແລ້ວໃຫ້ຄົນອື່ນໄປນຳໃຊ້. ນອກຈາກນັ້ນຍັງມີເຂົາເຈົ້າເອີ້ນວ່າ Creative ເນາະ ສາຍມັນຕີມີເດຍ ເຊັ່ນວ່າຕັດຕໍ່ພາບ ຕັດຕໍ່ວິດີໂອເນາະ ແລ້ວກໍສ້າງສື່ປ້າຍສິ່ງພິມຫຍັງຕ່າງໆ. ດຽວນີ້ມີບິວບອດເປັນພາບວິດີໂອເນາະ ອັນນັ້ນກໍເປັນ IT ໄດ້ຢ່າງໜຶ່ງຄືກັນ. ສະນັ້ນຄັນຖາມວ່າມັນເຮັດຫຍັງໄດ້ແດ່ ຄື IT ເຮັດໄດ້ໝົດທຸກຢ່າງເລີຍປັດຈຸບັນນີ້. ປັດຈຸບັນນີ້ເທຣນທີ່ກຳລັງມາແຮງກໍຄື IoT ເນາະ Internet of Things ກໍຄືການທີ່ເອົາອຸປະກອນຕ່າງໆນີ້ ມາໃຫ້ມັນເຊື່ອມຕໍ່ເນັດເວີກໄດ້ລະລົມກັນ. ສົມມຸດວ່າເຮົາຢາກຮູ້ວ່າຫ້ອງນີ້ມີອຸນຫະພູມເທົ່າໃດ ຫຼືວ່າຫ້ອງນີ້ເປີດໄຟຈັກໜ່ວຍ ເປີດແອຈັກໜ່ວຍ ແລ້ວເຮົາຊິສັ່ງເປີດປິດແອໄດ້ແນວໃດ ປະມານນີ້. ກໍຄືຈະເປັນຂໍ້ມູນທີ່ສົ່ງກັບຂຶ້ນເຊີເວີ ແລ້ວກໍສາມາດຄອນໂທຣນໄດ້. ກໍຊິຫຼັກໆປະມານນັ້ນເນາະ ມີສາມຢ່າງ ກໍຄືຮາດແວ ຊອບແວ ແລ້ວກໍຄຣີເອທີບ ແລ້ວກໍເປັນເມເກີ. ເຈົ້າ. ຂໍເສີມເລີຍເນາະ ທີ່ໄດ້ເລີ່ມຕົ້ນມາເນາະ ເອີ້ນວ່າ ເຂົາເອີ້ນວ່າ emerging technology. panelist ທັງສອງໄດ້ອະທິບາຍມານີ້ ເພິ່ນເວົ້າວ່າວຽກປັດຈຸບັນເນາະ ມີຂະແໜງການໃດແດ່ທີ່ວ່າ ຫຼືວ່າທາງທີ່ມະຫາໄລ ຫຼືວ່າອົງການ ສະຖາບັນສຶກສາຕ່າງໆ ແມ່ນມີຫຼັກສູດເພື່ອຮອງຮັບຕົວນີ້ເນາະ. ແຕ່ຂ້າພະເຈົ້າຢາກເສີມຢູ່ບ່ອນວ່າ ດັ່ງທີ່ໄດ້ເລີ່ມຕົ້ນມາວ່າ ເຮົາຢູ່ໃນໄລຍະເລີ່ມຕົ້ນຂອງການປ່ຽນແປງຂອງໂລກດິຈິຕອນ ຫຼືວ່າ Fourth Industrial Revolution ນີ້ ຈຶ່ງຢາກຝາກວ່າໃຫ້ ນອກຈາກຮຽນຢູ່ ບາງທີສະຖາບັນການສຶກສາຕ່າງໆ ທີ່ມີຫຼັກສູດໄວ້ໃຫ້ແລ້ວ ອາດຈະບໍ່ພຽງພໍເນາະ. ຖ້າວ່າທາງພວກນ້ອງເລືອກວ່າຈະຮຽນໄອທີແລ້ວ ແມ່ນຕ້ອງໄດ້ສຶກສາທາງນອກດ້ວຍຕົນເອງເນາະ ເພາະວ່າບາງຄັ້ງຫຼັກສູດອາດຈະບໍ່ທັນກັບການປ່ຽນແປງ ຫຼືວ່າອາດຈະບໍ່ຕອບສະໜອງການປ່ຽນແປງໃນອະນາຄົດເທື່ອ. ຕົວຢ່າງຢ່າງທີ່ໄດ້ສະເໜີມາເນາະ ເທັກໂນໂລຈີ ອາດຈະມີຮາດແວ ຊອບແວ Internet of Things ເນາະ IoT ມີຫຼາຍໆຢ່າງ Cloud Technology Mobile Internet Mobile Application ຫຼືວ່າ Self Driving Car ເນາະ ຫຼືວ່າມີຫຍັງອີກຫຼາຍໆຢ່າງທີ່ວ່າເປັນເທັກໂນໂລຈີໃໝ່ໆ 3D Printing ມີຫຼາຍໆຢ່າງທີ່ວ່າຢູ່ໃນມະຫາໄລເຮົາອາດຈະບໍ່ໄດ້ຮຽນ ເພາະວ່າອາດຈະບໍ່ມີຫຼັກສູດ. ສະນັ້ນ ຖ້າວ່າເຮົາຢາກ success ເນາະ ໃນອະນາຄົດວ່າເຮົາຊິເປັນ ມີວຽກເຮັດແນ່ນອນ ແລ້ວກະມີຄົນຈະຈ່າຍເງິນໃຫ້ເຮົາສູງ ເຮົາຕ້ອງສຶກສາດ້ວຍຕົນເອງ ສຶກສາເອົາເທັກໂນໂລຈີໃໝ່ໆນັ້ນເຂົ້າມາຕະຫຼອດ ວ່າເຮົາຈະປັບໃຊ້ແນວໃດ. ຢູ່ສະຖາບັນການສຶກສາອາດຈະສອນພື້ນຖານໃຫ້ເຮົາວ່າຂຽນໂປຣແກຣມແນວໃດ ໂຄດແນວໃດ ແຕ່ວ່າເຮົາຈະໝູນໃຊ້ໂຕເທັກໂນໂລຈີໃໝ່ໆນັ້ນ ເຂົາເອີ້ນວ່າ innovation ເອົາເທັກໂນໂລຈີໂຕໃໝ່ໆ ເຮັດແນວໃດສ້າງໃຫ້ມັນເປັນແບບ ໃຫ້ມັນເປັນ innovation ໜຶ່ງທີ່ວ່າສາມາດປ່ຽນແປງ ຫຼືວ່າແກ້ໄຂບັນຫາໃນທົ່ວໄປນັ້ນຢ່າງດີຂຶ້ນ. ແລ້ວກໍມີແຕ່ເສີມວ່າ ຢາກໃຫ້ເສີມວ່າ ຕ້ອງສຶກສາເທັກໂນໂລຈີໃໝ່ໆ. ສະຫຼຸບກໍຄືເນາະ ໄອທີປັດຈຸບັນມັນເຂົ້າມາປ່ຽນແປງວິທີການດຳລົງຊີວິດຂອງເຮົາໄປຫຼາຍເຕີບເນາະ. ຢູ່ລາວນີ້ ມັນອາດຈະຍັງເຫັນຜົນຊ້າຢູ່ ແຕ່ຕ່າງປະເທດນີ້ເຂົາປ່ຽນກັນຫຼາຍຂະໜາດ. ແຕ່ວ່າຢູ່ລາວເຮົາກໍເຫັນກັນມາເລື້ອຍໆ. ປັດຈຸບັນຄ່າໂທລະສັບ ຄ່ານ້ຳຄ່າໄຟຫຍັງ ເຮົາກໍຈ່າຍຜ່ານໂທລະສັບໄດ້ໝົດລະນະ. ມັນກະອິນເຕີເນັດ ຄືອັນໄອທີນີ້ເນາະ ກະຊິນອນຢູ່ໃນການດຳລົງຊີວິດຂອງເຮົາຫຼາຍໆຢ່າງເນາະ ບາງທີເຮົາອາດຈະບໍ່ສັງເກດເຫັນມັນ. ແຕ່ຄືທີ່ອ້າຍເພິ່ນເວົ້າຂຶ້ນມາກະສຳຄັນຫຼາຍ ກະຄືເຮົາຮຽນຢູ່ໃນໂຮງຮຽນຫັ້ນນະ ເຮົາກະຮຽນເປັນພື້ນຖານ ຮຽນເອົາຄວາມຮູ້ພື້ນຖານ ແລະ ຄວາມເຂົ້າໃຈ ແຕ່ວ່າເຮົາຊິຕໍ່ຍອດແນວໃດ ເຮົາຕ້ອງໄດ້ຮຽນຮູ້ຕື່ມເອງ. ເຮົາຊິພັດທະນາຕົວເອງໄປດ້ານໃດ ເຮົາຕ້ອງໄດ້ພັດທະນາ ຕ້ອງໄປຊອກຮູ້ນອກໂຮງຮຽນນະເນາະ ສຳຄັນຫຼາຍ. ລະຜູ້ໃດມີຄຳຖາມອີກບໍ່? ກ່ອນທີ່ອ້າຍຊິມີຄຳຖາມຕໍ່ໄປ ຂໍໄມໃຫ້ເສື້ອຂາວຂ້າງຫຼັງແດ່ເນາະ. ກ່ອນອື່ນສະບາຍດີຕອນບ່າຍໆໜ້ອຍໜຶ່ງເນາະ. ຕອນນີ້ເນາະ ເຮົາຮູ້ແລ້ວວ່າໃນ ສປປ ລາວເຮົາ ເລື່ອງໄອທີ ຫຼືວ່າ ICT ມັນແຜ່ຫຼາຍເນາະ ຫຼືວ່າມີການນຳໃຊ້ທີ່ເປັນຈຳນວນຫຼວງຫຼາຍ ໂດຍສະເພາະທົ່ວປະເທດ ຕັ້ງແຕ່ເລີ່ມຈາກການເຮັດກະສິກຳ ການເຮັດໂທລະຄົມຕ່າງໆເນາະ ກໍລ້ວນແລ້ວແຕ່ໃຊ້ໄອທີ ຫຼືວ່າ ICT ເຂົ້າໄປຊ່ວຍ. ແຕ່ນ້ອງເອງຢາກຖາມວ່າ ເລື່ອງນະໂຍບາຍ ແລະ ກົດໝາຍເນາະ ຂອງພາກລັດຕໍ່ກັບໄອທີ ຫຼືວ່າ ICT ໃນ ສປປ ລາວເຮົານີ້ ເພິ່ນໃຫ້ນະໂຍບາຍ ແລະ ກົດໝາຍແນວໃດເນາະ ຕໍ່ກັບໂຕນີ້? ກົດໝາຍເພິ່ນເປັນຫົວບໍ່ໄດ້ວ່າເອີຍ ຄຳຖາມ ຫຼືວ່າຊິເອົາອີກເທື່ອໜຶ່ງ? ເອົາໄດ້ ໄດ້ ຂອບໃຈ. ຂໍຕອບນຳ ເພາະວ່າໃນນາມຕົວເອງກໍເຮັດວຽກຮ່ວມກັບລັດຖະບານຫຼາຍສົມຄວນເນາະ ວຽກງານເລື່ອງພັດທະນານິຕິກຳຕ່າງໆ ເພື່ອຮອງຮັບການປ່ຽນແປງຂອງເທັກໂນໂລຈີເນາະ ບໍ່ວ່າຈະເປັນເລື່ອງການເຮັດ e-commerce ເລື່ອງ e-payment ຕ່າງໆ ນັ້ນແຫຼະ ທີ່ວ່າຄັນເຮົາບໍ່ມີນິຕິກຳຮອງຮັບ ມັນກໍບໍ່ສາມາດຄຸ້ມຄອງໄດ້. ເວົ້າເລື່ອງ cyber security ນຳ ເລື່ອງວ່າຜູ້ໃດການໂຈລະກຳທາງໄຊເບີຕ່າງໆ ມັນກະຢູ່ໃນໄລຍະທີ່ວ່າກຳລັງຈະອອກເປັນນິຕິກຳອອກມາ ຊຶ່ງຫຼາຍໆອັນກໍເກືອບວ່າສຳເລັດແລ້ວເນາະ ຍັງມີບາງສ່ວນອັນຍັງບໍ່ທັນໄດ້ ກໍຍັງພາຍໃນປີນີ້ກໍຊິອອກມາເພື່ອຮອງຮັບວ່າແນວໃດດິຈິຕອລຈະເຂົ້າມາລາວໄດ້ເຕັມທີ່ ຫຼືວ່າຫຼາຍໆອັນທາງລັດຖະບານເພິ່ນກໍຍັງບໍ່ທັນອະນຸມັດໃຫ້ເຮັດ. ຮັດເທື່ອ ກໍຍ້ອນວ່າຫຼາຍຢ່າງຂອງເຂົາ ແຕ່ວ່າຖ້າຈະລາຍງານໃຫ້ຟັງນີ້ກໍແມ່ນວ່າເພິ່ນມອງເຫັນແລ້ວເນາະວ່າ ພວກເຮົາຕ້ອງໄປທາງໂລກເນາະ ແລ້ວກໍເພິ່ນກໍໄດ້ສຸມທັງລົງທຶນ ການລົງທຶນ ເພາະວ່າຖ້າເຮົາເປັນໂລກດິຈິຕອນນີ້ ການສື່ສານຕ່າງໆ ມັນກໍຕ້ອງໄດ້ແບບວ່າວ່ອງໄວເນາະ ຕົວຢ່າງວ່າ 4G ພວກ 5G ພວກໄຟເບີຕ່າງໆ ກໍຕ້ອງມີການເຊື່ອມໂຍງກັນໃນສະປີດທີ່ສູງ ເພິ່ນກໍໄດ້ລົງທຶນໄປຫຼາຍສົມຄວນເນາະ ມີໄຟເບີແຕ່ເໜືອຮອດໃຕ້ ແລ້ວກໍມີລະບົບ 4G ຕໍ່ໄປກໍລະບົບ 5G ກໍກຳລັງລົງກັນຢູ່. ອັນນີ້ເປັນພື້ນຖານໂຄງລ່າງສຳລັບການຈະກ້າວໄປໂລກດິຈິຕອນ. ຕອບຄຳຖາມຕົວນີ້ວ່າທາງລັດຖະບານເພິ່ນໄດ້ມີນະໂຍບາຍ ຖືວ່າເພິ່ນກໍມີນະໂຍບາຍເນາະ ແລ້ວເພິ່ນກໍມີແຜນການວ່າຈະມຸ່ງໄປພຸ້ນເນາະ. ໂດຍສະເພາະແມ່ນລັດຖະບານປັດຈຸບັນນີ້ ເພິ່ນຈະເນັ້ນຫັນປ່ຽນວຽກງານຕ່າງໆໃຫ້ເປັນອອໂຕເມຕິກຫຼາຍຂຶ້ນເນາະ. ດັ່ງທີ່ຫຼາຍໆຄົນອາດຈະເຫັນວ່າ ເຮົາຈະມີ e-tax ຈ່າຍເງິນອາກອນທາງເງິນເອເລັກໂທຣນິກ ຫຼືວ່າມີຫຼາຍໆ e ຕ່າງໆ ທີ່ວ່າມັນຈະເກີດຂຶ້ນ ເພາະວ່າເປັນຫຍັງຈຶ່ງມີ e ຕ່າງໆ ຫຼືວ່າເອເລັກໂທຣນິກເຂົ້າມາຊ່ວຍ ຍ້ອນວ່າມັນຈະຊ່ວຍໃຫ້ວຽກງານຂອງການດຳເນີນວຽກງານຂອງລັດກໍຈະສະດວກຂຶ້ນ ມີການໂປ່ງໃສ ແລ້ວກໍເກັບກຳໄດ້ ກວດກາໄດ້ ບໍ່ຄືຜ່ານມາ. ອັນນີ້ລັດຖະບານປັດຈຸບັນນີ້ເພິ່ນເຫັນໄດ້ວ່າຄວາມສຳຄັນເອົາເທັກໂນໂລຊີເຂົ້າໃນການບໍລິຫານລັດ ມີຄວາມຈຳເປັນຫຼາຍ ແລ້ວກໍໄດ້ລົງທຶນຫຼາຍ. ສະນັ້ນກໍແມ່ນລວມໆແມ່ນເລື່ອງນິຕິກຳກໍຍັງຢູ່ໃນຂະບວນການຢູ່ແມ່ນບໍ່? ບາງສ່ວນ ບາງສ່ວນ. ແຕ່ວ່າເລື່ອງນີ້ມັນ ຖ້າເບິ່ງໄປໃນທົ່ວໂລກເນາະ ຢູ່ທີ່ອາເມລິກາ ຫຼືວ່າທາງຢູໂຣບນະ ຖ້າມີເຄສກໍລະນີແປກໆ ບາງທີເຂົາເຈົ້າກໍຍັງຄົ້ນຄວ້າຢູ່. ຄືກໍເຫັນຂ່າວວ່າເຢຍລະມັນແມ່ນເລື່ອງປັບໃໝຂອງເຟສບຸກຫຍັງເນາະ ຫຼາຍລ້ານ ເກືອບ 100 ລ້ານຢູໂຣຫັ້ນນະ. ການ OTT ມັນເປັນຫຍັງໄດ້? ຕົວຢ່າງເນາະ ກໍບໍ່ແມ່ນແຕ່ບ້ານເຮົາທີ່ວ່າຕ້ອງໄດ້ກຽມນິຕິກຳຕ່າງໆຂອງລັດນະ ເພາະວ່າເທັກໂນໂລຊີມັນໄປໄວຫຼາຍ ຫຼາຍໆເທັກໂນໂລຊີມັນເກີດຂຶ້ນ ແລ້ວກໍການຄ້າຂາຍ ການເກັບເງິນຕ່າງໆ ແລ້ວກໍລັດກໍບໍ່ສາມາດເກັບໄດ້. ຕົວຢ່າງແມ່ນວ່າ OTT ເນາະ OTT ແມ່ນວ່າສົມມຸດວ່າການຂາຍເຄື່ອງທາງເຟສບຸກຕ່າງໆ ລັດກໍບໍ່ສາມາດເຂົ້າໄປເກັບໄດ້ວ່າອາກອນເທົ່າໃດ ເທົ່າໃດຕ່າງໆ. ສະນັ້ນ ຢູ່ໄທເນາະ ທີ່ວ່າບາງທ່ານກໍອາດຈະໄດ້ຍິນຂ່າວແມ່ນເລີ່ມຈະເຣກູເລດ ຫຼືວ່າເລີ່ມຈະສ້າງນິຕິກຳມາຄຸ້ມຄອງວ່າ ຜູ້ໃດຈະເຮັດເລື່ອງ ສົມມຸດວ່າຂາຍໃຫ້ເບິ່ງໜັງທາງອອນລາຍ ມີການເກັບເງິນ ມີການຈ່າຍເງິນກັນ ຫຼືວ່າເຊົ່າໂຮງແຮມທາງອອນລາຍ ເຊົ່າຫ້ອງທາງອອນລາຍ ລັດຖະບານກໍເກັບເງິນບໍ່ໄດ້ ມັນເປັນການທີ່ວ່າເຂົາເຈົ້າຈ່າຍເງິນກັນຢູ່ທາງອອນລາຍເລີຍ. ສະນັ້ນ ຕົວນີ້ແມ່ນທີ່ວ່າຫຼາຍໆລັດຖະບານກໍໄດ້ເບິ່ງວ່າຊິມີວິທີການແນວໃດ ເຂົາເຈົ້າຊິເຂົ້າໄປເກັບລາຍຮັບຕົວນັ້ນໄດ້ ເພາະວ່າມັນເປັນຫຍັງ ຄືຂ້າພະເຈົ້າໄດ້ເວົ້າມາກ່ອນ ເອີ້ນວ່າ disrupt disrupt business ວ່າມັນຈະໄປປ່ຽນແປງວິທີການດຳເນີນທຸລະກິດຂອງຫຼາຍໆອັນ. ສົມມຸດຈອງໂຮງແຮມແຕ່ກີ້ກໍຈອງຜ່ານທົວ ດຽວນີ້ບໍ່ລະ ຈອງທາງອອນລາຍ ພວກທົວກໍມີບັນຫາຫຼາຍ. ຫຼືວ່າໂກດັງ ສົມມຸດວ່າເປັນບໍລິສັດບັກໃຫຍ່ ຂາຍເຄື່ອງເປັນເຈ້ຍໆ ເຕັມໝົດ ລົ້ມລະລາຍ ບັກໃຫຍ່ເນາະ ເປັນບໍລິສັດໃຫຍ່ ຍ້ອນວ່າມີດິຈິຕອນ ກ້ອງດິຈິຕອນນີ້ອອກມາ ເຂົາກໍມາໃຊ້. ອັນນີ້ມັນວ່າເລື່ອງເທັກໂນໂລຊີເຂົ້າມາໝົດເນາະ ແລະ ສ່ວນຫຼາຍລັດຖະບານມັນຈະບໍ່ທັນ ຈະຄ່ອຍໆແຄັດອັບໄປວ່າ ເອີ ຕົວນີ້ອອກມາເຮົາຊິທຳແນວໃດ. ນັ້ນແຫຼະ ຂ້າພະເຈົ້າກໍຢາກສະເໜີເລື່ອງສ້າງບຸກຄະລາກອນຄືກັນ. ຄັນເຮົາເບິ່ງວ່າຕອນນີ້ມັນເປັນແນວນີ້ ແລ້ວເຮົາໄປພະຍາຍາມປັບໄປຫາມັນ ມັນອາດຈະຊ້າເກີນໄປ. ເຮົາຕ້ອງເບິ່ງວ່າອີກ 3 ປີຂ້າງໜ້າ ເທັກໂນໂລຊີມັນເປັນຫຍັງ ໂລກມັນຊິໄປທາງໃດ ແລ້ວເຮົາສ້າງໄປໃນທີ່ນັ້ນ ເຮົາຊິມີໂອກາດໃນຫຼາຍປະເທດ ຫຼາຍໆ ມັນກໍ ເລື່ອງໄອທີມັນປ່ຽນໄປຕະຫຼອດ ສະນັ້ນມັນກໍເໝາະສຳລັບຄຳຖາມຕໍ່ໄປເລີຍ ທີ່ເຮົາຢາກຖາມ ເປັນເນື້ອໃນໃຈຄວາມຂອງການສົນທະນານີ້ນຳ ກໍຄືວິໄສທັດຂອງອ້າຍທັງສາມທ່ານນະ ການຈະເລີນເຕີບໂຕຂະຫຍາຍຕົວຂອງຂະແໜງອຸດສາຫະກຳເລື່ອງໄອທີຕົວນີ້ນີ້ນະ ມັນຊິມີເທຣນໄປໃນທາງແນວໃດ ມັນຊິຂະຫຍາຍໂຕໄປໃນທາງແນວໃດ ແລ້ວພວກນ້ອງທີ່ສົນໃຈໃນສາຍນີ້ນະ ຄວນຈະຕຽມໂຕແນວໃດ ເພື່ອຈະພັດທະນາຕົວເອງໃຫ້ທັນ ຕົວຢ່າງເຊັ່ນ ເບິ່ງໃນອີກ 3 ປີ 5 ປີຂ້າງໜ້າເນາະ. ຢາກໃຫ້ອ້າຍພອນໄຊ ເລີ່ມຈາກອ້າຍ. ເປັນຄຳຖາມທີ່ດີເນາະ. ກ່ອນອື່ນເບິດນີ້ ເຮົາໃຫ້ບັນດານ້ອງໆນີ້ຄົ້ນ າທີ່ເຮົາມັກໄອທີເນາະ ເຮົາມັກທີ່ຈະເຮັດແບບໃດ ມັກທີ່ຈະລົງເລິກຝັ່ງໃດ. ເຮົາມີເວລາຮຽນຢູ່ຫັ້ນ 3 ປີ 4 ປີເນາະ ຮອດຫຼັງຈາກປີທີ 1 ປີທີ 2 ໄປ ຄວນຄິດໄດ້ແລ້ວວ່າ ຄວນຄິດແລ້ວວ່າຕົວເອງຊິເນັ້ນໜັກໄປທາງໃດ. ຫຼັງຈາກທີ່ຮູ້ແລ້ວວ່າຕົວເອງຊິເນັ້ນໜັກທາງໃດ ກໍໄປທາງນັ້ນເລີຍ. ມັນກໍຊິມີແນ່ນອນ ມັນຊິມີໃນຝັ່ງຂອງຮາດແວເນາະ ທີ່ອັນນັ້ນສະເໜີໄປແລ້ວເນາະ. ຄັນມັກໃນທາງຮາດແວ ກໍຊິກາຍເປັນບັນດາຊ່າງ ເປັນເອັນຈິເນຍ ເປັນຄົນທີ່ເຮັດຢູ່ກັບຮາດແວ ຢູ່ກັບອຸປະກອນ ຈັບຕ້ອງໄດ້ ມີຫຍັງນັ້ນ ຫຼືຖ້າມັກໃນຝັ່ງຂອງການເຮັດຊອບແວ ໃນການພັດທະນາໂປຣແກຣມ ໃນການສ້າງອີ່ຫຍັງໃໝ່ໆຂຶ້ນມາ ກໍໃຫ້ລົງເລິກໄປທາງນັ້ນເລີຍ. ເພາະວ່າເຖິງວ່າເທັກໂນໂລຊີຕ່າງໆຊິປ່ຽນໄປ ມີຫຍັງໃໝ່ໆເຂົ້າມາ ແນ່ນອນຊອບແວ ແລະ ຮາດແວກໍຈະຍັງຢູ່ຫັ້ນຕະຫຼອດ. ຄືວ່າຖ້າຊິເປັນຊ່າງ ກໍໃຫ້ເນັ້ນໜັກເລື່ອງຊ່າງ ເບິ່ງເທັກໂນໂລຊີໃໝ່ໆ ມີອຸປະກອນໃໝ່ໆປະເພດໃດເຂົ້າມາແດ່. ຄືເວົ້າໄປແລ້ວ IoT ເປັນອັນໃໝ່ ແລະ ຕໍ່ໄປໃນອະນາຄົດທຸກຢ່າງຈະເປັນ IoT ໝົດຢູ່ແລ້ວ. ຖ້າມັກເປັນຊ່າງກໍລົງເລິກໃນ IoT ເລີຍ. ຖ້າມັກໃນສາຍຂອງຊອບແວເນາະ ກໍຄືໃນການພັດທະນາແອັບ ພັດທະນາໂປຣແກຣມ ກໍໃຫ້ລົງເລິກໄປເລີຍ. ຮຽນບັນດາພາສາໃໝ່ໆ ບັນດາວິທີການຂຽນໂປຣແກຣມໃໝ່ໆ ກໍໃຫ້ເລີ່ມຮຽນຮູ້ ເລີ່ມຊອກຮູ້ໄດ້ເລີຍ. ຕໍ່ໄປມາຟັງຈາກລຸງໂອດເນາະ ຄິດວ່າຈັ່ງໃດ? ໂອເຄເນາະ ຂໍອະນຸຍາດຕອບເນາະ ກໍຄື ຖ້າຈະຖາມເລື່ອງແນວໂນ້ມດ້ານໄອທີແລ້ວ ໃນນາມສ່ວນຕົວຄິດວ່າທຸກດ້ານເລີຍ ແຕ່ຄຳຕອບນີ້ມັນກວ້າງກວ່າ. ສະນັ້ນຄືການຕຽມຕົວຂອງພວກເຈົ້າກໍຄືຄວນທີ່ຈະ ຄືອ້າຍພຸດເນາະ ວ່າຕ້ອງຖາມຫົວໃຈຕົວເອງກ່ອນວ່າມັກອີ່ຫຍັງ ແລ້ວຊິຈັບອັນໃດ ຕັ້ງແຕ່ມື້ນີ້ເລີຍ. ຄົ້ນພົບຕົວເອງໄວເທົ່າໃດແຮ່ງເປັນການໄດ້ປຽບເນາະ. ຄືສົມມຸດບາງຄົນເຄີຍຮຽນ ຄົນທີ່ຮຽນລຸ້ນດຽວກັບຂ້ອຍເນາະ ກໍຄືບາງຄົນກໍບອກວ່າຮຽນໄອທີຍ້ອນມັນຈົບໄປແລ້ວມັນຊິມີວຽກເຮັດ ເຊິ່ງບໍ່ຮູ້ວ່າຊິເຮັດອີ່ຫຍັງ. ບາງຄົນກໍບອກວ່າຮຽນໄອທີຍ້ອນວ່າໝູ່ມາຮຽນ ແຕ່ບາງຄົນ ເຈົ້າຮຽນໄອທີຍ້ອນຫຍັງ? ບາງຄົນບອກວ່າ ອໍ ຂ້ອຍມັກຂຽນໂປຣແກຣມ. ອັນນີ້ຄືຄົນທີ່ຄົ້ນພົບຕົວເອງໃນລະດັບໜຶ່ງເນາະ ອາດຈະບໍ່ຮູ້ວ່າອັນຂຽນໂປຣແກຣມແລ້ວຈະຊິໄປເຮັດຫຍັງຕໍ່. ບາງຄົນບອກວ່າ ອໍ ຂ້ອຍມັກແປງຄອມ ຂ້ອຍຢາກເປັນຊ່າງ. ບາງຄົນບອກວ່າ ຂ້ອຍມັກເລື່ອງແຮັກ ຂ້ອຍມັກແຮັກຜູ້ອື່ນ ຂ້ອຍຢາກແກະລະຫັດເປັນ ປະມານນີ້ເນາະ. ກໍມີຫຼາຍແບບ. ສະນັ້ນ ຕ້ອງຄົ້ນພົບຕົວເອງໃຫ້ໄດ້ໄວທີ່ສຸດ. ກໍຄືວິທີຄົ້ນພົບຕົວເອງແມ່ນຫຍັງ? ຕ້ອງລອງ. ຕອນນີ້ເຮົາຍັງມີເວລາລອງຢູ່ເນາະ. ອາດຈະລອງ ສົມມຸດວ່າໄປເສີດເບິ່ງໂລດວ່າສາຍງານໄອທີມີຫຍັງແດ່. ຄັນຖ້າເຈົ້າສົນໃຈ ຈັ່ງມາທາງນີ້ນະເນາະ ຫຼືວ່າແຊັດມາຫາຂ້ອຍກໍໄດ້ເນາະ ຂ້ອຍມີເວລາຕອບໃຫ້ຕະຫຼອດ. ມັນມີຫຍັງແດ່ ແລ້ວສົນໃຈດ້ານໃດ ລິດອອກມາກ່ອນ ແລ້ວລອງແຕ່ລະອັນ. ຂຽນໂປຣແກຣມ ຢາກລອງຂຽນຈັ່ງໃດ ເລີ່ມພາສາໃດພາສາໜຶ່ງກ່ອນ ເຂົ້າໃຈໂຄງສ້າງ ມັກບໍ່? ແຕ່ບອກກ່ອນວ່າ ຄັນຂຽນໂປຣແກຣມຢ່າງໜ້ອຍ ເຈົ້ານັ່ງກັບຄອມໄດ້ມື້ໜຶ່ງຮອດ 10 ຊົ່ວໂມງບໍ່? ອັນນີ້ຄືຖາມໃຈຕົວເອງຄືນເນາະ. ແປງ ບາດນີ້ເປັນຄົນມັກແປງ ມັກກອກມັກແກກ ແປງຫັ້ນແປງນີ້ເນາະ ຫຼືວ່າເບິ່ງລະບົບອັນນັ້ນອັນນີ້ ກໍລອງເຮັດເບິ່ງເນາະ ລອງຫາຂໍ້ມູນ. ມັນຈະມີ ດຽວນີ້ມັນມີເລີນນິງບອດໃຫ້ຫຼິ້ນເລີຍເນາະ ເຮົາຊື້ມາແລ້ວເຮົາມາລອງປະກອບເບິ່ງ ບໍ່ແພງເນາະ. ຄັນຖ້າວ່າມັກ ຄັນຖ້າວ່າຢູ່ກັບມັນໄດ້ດົນ ກໍເລືອກເຮັດເວັບ ກໍລອງເບິ່ງເນາະ ກໍເປັນສາດໜຶ່ງຂອງຂຽນໂປຣແກຣມ ຫຼືວ່າຕັດຕໍ່ວິດີໂອ ຕັດຕໍ່ພາບ ກໍລອງເບິ່ງເນາະ ເອົາໂປຣແກຣມມັນມາຕິດຕັ້ງ ກໍລອງຕັດຕໍ່ເບິ່ງ ຫົວເຮົາມີຄຣີເອທີບປານໃດ. ສະນັ້ນ ຄົ້ນຕົວເອງໃຫ້ມັນຄົບ ແລ້ວເທຣນໃນອະນາຄົດຊິເປັນຈັ່ງໃດ? ມັນກໍຄືດຽວນີ້ຫັ້ນ ຄຳຕອບແທ້ໆ ມັນບໍ່ຕ່າງຫຍັງກັບໄອທີຂອງຍຸກ 3 ປີກ່ອນເລີຍ. 5 ປີຂ້າງໜ້າກໍຍັງຈະຄ້າຍໆກັນແບບນີ້ແຫຼະ ແຕ່ວ່າເທຣນມັນຈະໄປທາງໂມບາຍຫຼາຍກວ່າເນາະ ຄືໂມບາຍເທັກໂນໂລຢີຈະມາແຮງ ແລ້ວກໍ IoT ຈະມາແຮງເນາະ. ມືຖືແມ່ນແລ້ວ ກໍຄືເຮັດແອັບໃນມືຖື ເພາະວ່າລອງນຶກພາບວ່າ ເມື່ອກ່ອນເຮົາຍັງບໍ່ທັນມີໂປຣແກຣມຄອມພິວເຕີ ເຮົາໃຊ້ເຈ້ຍແມ່ນບໍ່? ແລ້ວເຮົາຫຼັງຈາກໃຊ້ເຈ້ຍຢູ່ ແລ້ວເຮົາມີຄອມ ເຮົາເອົາຂໍ້ມູນທຸກຢ່າງເຂົ້າໄປໃນຄອມ ອັນນັ້ນຄືຍຸກກ່ອນ. ປັດຈຸບັນນີ້ເຮົາໃຊ້ຄອມ ສົມມຸດວ່າເຮົາຢາກພິມເວີດ ເອັກເຊວ ເຮົາໃຊ້ຄອມ ອັນນັ້ນຄືການທຣານສະເຟີຂໍ້ມູນຊື່ໆ. ແຕ່ວ່າລອງນຶກພາບວ່າບັດນີ້ຂໍ້ມູນ ທີ່ມັນບໍ່ໄດ້ມາຜ່ານຄອມ. ສົມມຸດວ່າ ຄືແຕ່ກ່ອນເຮົາຕ້ອງເອົາເຈ້ຍ ເອົາບິນໄປຈ່າຍ ຜູ້ຈ່າຍກໍຕ້ອງປ້ອນເຂົ້າຄອມແມ່ນບໍ່? ດຽວນີ້ເຮົາເອົາບິນປ້ອນເຂົ້າມືຖື ຈ່າຍແລ້ວຂໍ້ມູນກໍໄປເລີຍ. ແລ້ວນຶກພາບອະນາຄົດຕໍ່ໄປແມ່ນ Internet of Things ກໍຄືທຸກສິ່ງທຸກຢ່າງຈະມີຂໍ້ມູນໝົດ. ສົມມຸດວ່າຕູ້ເຢັນມັນບອກໄດ້ວ່າມີຊີ້ນເຫຼືອຈັກໂລເນາະ, ຈັກຊັກຜ້າບອກວ່າແຟັບໝົດ ຫຍັງປະມານນີ້. ຂໍ້ມູນທຸກຢ່າງຢູ່ອ້ອມຕົວເຮົາເລີຍ. ຄອມອາດຈະເປັນອີ່ຫຍັງທີ່ຮອງໆລົງໄປ, ສະນັ້ນທຸກຢ່າງຈະຢູ່ໃນມືຖືເນາະ. ອັນນີ້ຄືມັນອາດຈະເຫັນພາບຢູ່ໄກໆຢູ່, ແຕ່ວ່າຄັນຖ້າເຮົາເລີ່ມມື້ນີ້ນະ ມັນຈະເປັນອີ່ຫຍັງທີ່ດີຫຼາຍ. ແລ້ວພື້ນຖານຂອງມັນກໍຄືການຂຽນໂປຣແກຣມນີ້ແຫຼະ. ຈາກທີ່ເຮົາຂຽນໂປຣແກຣມເພື່ອໃຫ້ຄົນໃຊ້, ເຮົາກໍໄປຂຽນໂປຣແກຣມໃສ່ອຸປະກອນ. ສົມມຸດວ່າເຮົາມີເຊັນເຊີ, ເຮົາມີອຸປະກອນຕ່າງໆ ແລ້ວຂຽນໂປຣແກຣມເພື່ອໃຫ້ມັນສົ່ງມາບອກເຮົາ. ຄືສົມມຸດວ່າເຮົາມີເໝືອງຂຸດບິດຄອຍ, ບໍ່ແມ່ນ, ເຮົາມີຄອມຢູ່ບ້ານເນາະ, ເຮົາຢາກຮູ້ວ່າປັດຈຸບັນນີ້ກາດຈໍມັນອຸນຫະພູມເທົ່າໃດ. ເຮົາກໍຂຽນໂປຣແກຣມເພື່ອໃຫ້ມັນສົ່ງມາບອກທາງລາຍ ບອກທາງເຟສບຸກເນາະ. ສົມມຸດວ່າອຸນຫະພູມຂຶ້ນເກີນ ບອກວ່າ ອູ້ ກາດຈໍເຈົ້າຮ້ອນແຮງ ເຈົ້າຄວນມອດຄອມ ຫຍັງປະມານນີ້. ກໍເປັນຈັ່ງຊັ້ນ. ສະນັ້ນທຸກຢ່າງຄືການຂຽນໂປຣແກຣມ ແລ້ວກໍອຸປະກອນ. ແຕ່ວ່າຂຽນໂປຣແກຣມສຳຄັນບໍ່? ສຳຄັນ. ແຕ່ເຈົ້າຂຽນໂປຣແກຣມແລ້ວເຈົ້າໃຊ້ວົງຈອນບໍ່ເປັນ, ອັນນັ້ນກໍອີກຢ່າງໜຶ່ງ. ຄືຂ້າພະເຈົ້າຂຽນໂປຣແກຣມເປັນ, ແຕ່ວ່າຕໍ່ບອດວົງຈອນເປັນບໍ່? ກໍບໍ່ເກັ່ງ ຫຍັງປະມານນີ້. ສະນັ້ນທຸກໆສາຍມັນຍັງສຳຄັນຢູ່ຄືກັນ, ຍັງພົວພັນກັນຢູ່ໝົດ. ແລ້ວຄຳຕອບທີ່ແທ້ຈິງຂອງຂ້າພະເຈົ້າຫັ້ນກໍຄື ເຮັດຫຍັງກໍໄດ້ ເອົາສິ່ງທີ່ມັກແລ້ວຈັບໃຫ້ມັນແໜ້ນໆ ແລ້ວເຈົ້າຈະຈະເລີນແນ່ນອນ. ຢູ່ບ້ານເຮົານີ້ຕະຫຼາດຍັງຕ້ອງການເບິດທຸກຢ່າງ. ຈົບກຣາຟິກອອກໄປ ປ້າຍໂຄສະນາຍັງມີໃຫ້ເຮັດບັກຫຼາຍ. ຈົບຂຽນໂປຣແກຣມອອກມາ ຂຽນໂປຣແກຣມໃນມືຖື ເຮັດເວັບ ເຮັດດາຕາເບສ. ພາກລັດເຮົາຍັງມີຄວາມຕ້ອງການໃນການເຮັດຖານຂໍ້ມູນຫຼາຍເນາະ. ຄືປັດຈຸບັນນີ້ບໍລິສັດພວກຂ້າພະເຈົ້າເອງເຮັດລະບົບເອກະສານໃຫ້ກັບລັດ ເປັນ e-document ປະມານນັ້ນເນາະ. ຄັນເວົ້າຫຼາຍມັນກໍຍັງຊິຍາວຕື່ມຢູ່ເນາະ. ເອົາ ຖ້າຟັງອ້າຍໃຫຍ່ເພິ່ນເວົ້າບາດນີ້ ອ້າຍເພິ່ນຕື່ມໃຫ້. ຄວາມຈິງ ຄຳຖາມນີ້ກໍໄດ້ຕອບຢູ່ໃນໜ້ອຍໜຶ່ງແລ້ວເນາະ ວ່າເຮົາຕ້ອງເວົ້າແນວໃດ ເຮົາຊິກຽມໂຕໃຫ້ມັນທັນກັບເທັກໂນໂລຊີໃໝ່ໆທີ່ເຂົ້າມາ. ຊຶ່ງເທັກໂນໂລຊີໃໝ່ໆທີ່ຈະເຂົ້າມາ ເພິ່ນກໍໄດ້ເວົ້າກັນກ່ອນແລ້ວເນາະວ່າ ຢູ່ບ້ານເຮົານີ້ ເຮົາຊິໄປບໍ່ໄດ້ ເທັກໂນໂລຊີໃໝ່ໆ ທີ່ເຮົາເຫັນໄດ້ກໍຄື Internet of Things, Mobile Internet ຫຼືວ່າ Cloud Computing ທີ່ວ່າສາມາດເຊື່ອມຕໍ່ໄດ້. ແຕ່ວ່າມີຫຼາຍເທັກໂນໂລຊີໃໝ່ໆ ທີ່ວ່າຢູ່ໃນໂລກ ເຂົາເຈົ້າກຳລັງເບິ່ງຢູ່ວ່າ ເຂົາເຈົ້າຕ້ອງປັບໄປ ເພາະວ່າປະເທດເຂົາເຈົ້າພັດທະນາໄປໄກຈາກບ້ານເຮົາແລ້ວ. ສະນັ້ນບ້ານເຮົາກໍຕ້ອງເບິ່ງວ່າ ເຮົາຢູ່ຕອນນີ້ສ່ຳນີ້ ເທັກໂນໂລຊີໃດທີ່ວ່າເຮົາສາມາດອະດັບເຂົ້າໄປໄດ້ ສຳລັບເທັກໂນໂລຊີໃໝ່ໆ ກໍຄືທີ່ສະເໜີມາ ເລື່ອງໂມບາຍແອັບເປັນສິ່ງສຳຄັນ ໂມບາຍແອັບພລິເຄຊັນ. ພື້ນຖານແທ້ໆຂອງການສຶກສາໄອທີນີ້ກໍແມ່ນເລື່ອງ ຄັນຊິວ່າແລ້ວກໍແມ່ນເລື່ອງໂຄດດິ້ງ ຫຼືວ່າໂປຣແກຣມມິ້ງ ເປັນພື້ນຖານທີ່ສຳຄັນທີ່ສຸດ. ເທັກໂນໂລຊີຕົວໃດໃໝ່ໆມາກໍແມ່ນອາໄສພື້ນຖານຕົວນີ້ເພື່ອວ່າຈະພັດທະນາຂຶ້ນໄປ. ສະນັ້ນ ຖ້າພວກນ້ອງເລືອກຮຽນ ກໍຢາກສະເໜີຕົວນີ້ເປັນຫຼັກ ແຕ່ວ່າກໍບໍ່ແມ່ນວ່າມັນແມ່ນຕົວດຽວ ມັນຍັງມີຫຼາຍໆອັນ. ແຕ່ວ່າຖ້າວ່າສຶກສາເລື່ອງໂຄດດິ້ງ ຫຼືວ່າເລື່ອງໂປຣແກຣມມິ້ງ ຫຼືວ່າແອັບດີເວລັອບເມັນຕ່າງໆ ຈະມີໂອກາດເນາະ ໃນນາມສ່ວນຕົວຄິດວ່າມີໂອກາດ ໜ້າວຽກຈະມີໃຫ້ຕະຫຼອດ ແລະ ຈະມີຫຼາຍຂຶ້ນກວ່າເກົ່າ ເພາະວ່າທຸກຢ່າງມັນຕ້ອງການຄົນມີຄວາມຮູ້. ຕົວຕໍ່ມານີ້ກໍຢາກຖືໂອກາດມາເວົ້າໃຫ້ຟັງວ່າເທັກໂນໂລຊີ ຫຼືວ່າ emerging technology ເທັກໂນໂລຊີໃໝ່ໆທີ່ເກີດຂຶ້ນປັດຈຸບັນນີ້ຢູ່ໃນໂລກມີຫຍັງແດ່ນີ້ເນາະ ແຕ່ກໍເວົ້າມາບໍ່ໝົດດອກ ຈະຂໍເນັ້ນບາງສ່ວນເນາະ. ບໍ່ຮູ້ວ່າໃຜເຄີຍຮູ້ຈັກ AI Artificial Intelligence ເນາະ. ອັນນັ້ນແມ່ນເອັກສະເປີດແລ້ວເນາະ ເຄີຍລົງນຳ. AI ນີ້ເປັນຫຍັງທີ່ວ່າມາແຮງທີ່ສຸດເນາະໃນຊ່ວງນີ້ ແຕ່ອາດຈະບໍ່ແມ່ນສຳລັບບ້ານເຮົາ ເວົ້າເລື່ອງພວກອິນດັສທຣີຕ່າງໆ ພວກໂຮງງານ ພວກຫຍັງຕ່າງໆ ເຂົາເຈົ້າໃຊ້ເທັກໂນໂລຊີນີ້ມາປ່ຽນແທນແຮງງານທີ່ມີປັດຈຸບັນ. ຕົວຢ່າງ ຄົນແປພາສາ ຄົນແປພາສາ ແຕ່ກີ້ອາດຈະມີຄົນໜຶ່ງມາແປພາສາ ແລ້ວກໍມີເວົ້າແລ້ວແປ ຕໍ່ອີກ 2-3 ປີຈະບໍ່ເປັນແນວນັ້ນເນາະ ເຂົາເອີ້ນວ່າຄອມພິວເຕີຈະແປໃຫ້. ສົມມຸດເວົ້າພາສານີ້ປຶບ ຈະໃຫ້ແປພາສາໃດກໍມີເຄື່ອງດຽວກັນແປ. ຄັນຄົນເຮົາຜູ້ດຽວນີ້ ເຮົາກໍແປໄດ້ຢູ່ປະມານ ເກັ່ງສຸດກໍ 40 ພາສາເນາະ. ແຕ່ວ່າໂຣບອດຕົວນີ້ແປໄດ້ໝົດໂລດ 200 ພາສາ. ມັນຈະຕ່າງກັນຢູ່ບ່ອນນັ້ນວ່າເປັນຫຍັງເຂົາເຈົ້າຈຶ່ງນຳໃຊ້ເຕັກໂນໂລຢີນີ້ເຂົ້າມາ ແລະ ໂລກນີ້ກໍພະຍາຍາມເບິ່ງ ເອົາເຕັກໂນໂລຢີນີ້ເຂົ້າມາໃນທຸກໆຂະແໜງການ ເພື່ອວ່າມັນຈະມີປະສິດທິຜົນສູງໃນເລື່ອງການເຂົາເຈົ້າເຮັດທຸລະກິດ ຫຼືວ່າເຮັດວຽກຕ່າງໆ. ຕົວນີ້ເນາະ ຢາກເບິ່ງເປັນ AI ຖ້າວ່າມີໂອກາດຈະພະຍາຍາມສຶກສາເບິ່ງ ເພາະວ່າມັນເປັນເທຣນຕໍ່ໄປໃນອີກ 3 ປີຂ້າງໜ້າ ມັນຈະປ່ຽນແປງ. ຄືປັດຈຸບັນນີ້ມັນອາດຈະເຫັນວ່າ cloud computing ຫຼືວ່າ mobile internet ນີ້ເປັນເທຣນປັດຈຸບັນທີ່ເຮົາເຫັນໄດ້. ອີກ 3 ປີຂ້າງໜ້ານີ້ ຈະເຫັນວ່າຕົວ AI ນີ້ເປັນຕົວທີ່ວ່າເຂົ້າມາແຮງ ແລ້ວກໍຈະເຫັນວ່າມັນເຂົ້າມາຢູ່ໃນທຸກຂະແໜງການຂອງເຮົາ ບໍ່ແມ່ນແຕ່ IT ເຂົ້າໄປ ໄປ automate. ຄືໂດຍລວມເນາະ ແມ່ນໃຫ້ຫາກ່ອນວ່າຕົວເອງມັກຫຍັງກັນແທ້ ມັກສາຍຫຍັງກັນແທ້ ຫາສິ່ງທີ່ຕົວເອງມັກເຈີ ແລ້ວກໍທຸ່ມເທໃຫ້ມັນເນາະ ທຸ່ມເທໃຫ້ມັນ. ແລ້ວກໍຄືທີ່ອ້າຍເພິ່ນໄດ້ບອກມາວ່າ ພື້ນຖານການຂຽນໂປຣແກຣມຕ້ອງມີ ຄືຕົວນີ້ຄວນຈະແໜ້ນ. ຖ້າເຮົາເບິ່ງເນາະ ເບິ່ງໃນເທຣນຂອງໂລກເນາະ Google Facebook ຫຼືວ່າ Microsoft ເອງ ເຂົາເຈົ້າສະໜັບສະໜູນເລື່ອງນີ້ກັນມາຫຼາຍ ຫຼືວ່າທາງ Academy ເອງກໍຕາມ. ຖ້າພວກນ້ອງເບິ່ງຂ່າວຂອງພາຍໃນໂລກຫັ້ນນະ ເລື່ອງເຂົາເຈົ້າຜັກດັນເລື່ອງ coding ເນາະ ເລື່ອງ coding ນີ້ຢ່າງໜັກໜ່ວງເລີຍ. ແລະ ຄືທີ່ອ້າຍເພິ່ນບອກມາກໍຄື AI ເນາະ ສະໝອງກົນ ສະໝອງອັດສະລິຍະ ກໍກຳລັງມາແຮງ. ບັດນີ້ ຄິດວ່ານ້ອງໆຫຼາຍຄົນກໍໜ້າຈະມີຄຳຖາມນີ້ຢູ່ໃນໃຈຄືກັນ ກໍຄືເຫັນແລ້ວເນາະວ່າດ້ານ IT ເນາະ ມັນຂະຫຍາຍໂຕໄປໄກໄປແຮງຫັ້ນນະ. ແລະ ຖ້າມາເບິ່ງຄວາມຈິງໃນການຊອກຫາວຽກໃນບ້ານເຮົານີ້ເດ ຖ້າພວກນ້ອງຮຽນໄປເນາະ 4 ປີ 3 ປີ 4 ປີເນາະ ແລ້ວຈົບອອກມານະ ແລ້ວພວກນ້ອງເຫຼົ່ານີ້ນີ້ ເຂົາເຈົ້າຊິໝັ້ນໃຈໄດ້ບໍ່ວ່າມັນຊິມີວຽກທີ່ຊິຮອງຮັບເຂົາເຈົ້າ? ຢາກໃຫ້ ຄືອ້າຍທັງສາມທ່ານກໍມີບໍລິສັດເປັນຂອງຕົວເອງເນາະ ກໍຢາກໃຫ້ອະທິບາຍເພື່ອໃຫ້ນ້ອງໄດ້ເຂົ້າໃຈຕື່ມວ່າເລື່ອງອາຊີບໃນບ້ານເຮົາເດ ຫຼືອາຊີບໃນໂລກນີ້ເດ. ຄືບາງກ່ອນກໍຫົວຂໍ້ວ່າ ວິສະວະກຳເນາະ ເພິ່ນບອກວ່າເປັນນັກວິສະວະກຳບວກພາສາອັງກິດໄດ້ ສາມາດເຮັດວຽກໄດ້ທົ່ວໂລກເລີຍ. ແລະ IT ເດ ເຮົາເປັນຄືກັນເທົ່ານັ້ນບໍ່? ຢາກໃຫ້ລຸງໂບສາເລີ່ມໄດ້ເນາະ. ຂອບໃຈເນາະທີ່ສຳລັບຄຳຖາມ. ສຳລັບຄຳຕອບເນາະ ຖາມວ່າຈົບໄປແລ້ວຊິມີວຽກເຮັດບໍ່ ແບບນີ້ບໍ່ ແລ້ວຊິເຮັດວຽກຢູ່ໃສແດ່ ກໍຄືເວົ້າເນາະ IT ມັນມີຫຼາຍສາຍ ມີທຸກສາຍ. ແລ້ວຄັນຖ້າເຈົ້າເອົາ IT ໄປບວກກັບອາຊີບໃດໜຶ່ງ ແມ່ນໝາຍຄວາມວ່າມັນຈະເປັນຜົນປະໂຫຍດຫຼາຍ. ຄືເມື່ອກີ້ຄືອ້າຍເພິ່ນເວົ້າກະເວົ້າເລື່ອງ AI ເນາະ ຄວາມຈິງຂ້າພະເຈົ້າກໍຄິດຢູ່ໃນໃຈຢູ່ວ່າຈະເວົ້າ ແຕ່ວ່າລືມ ແຕ່ຂໍເສີມຄືນເນາະ ກໍຄືວ່າ ແມ່ນແລ້ວ ນອກຈາກໂມບາຍແລ້ວ ຍັງຈະມີ AI ນີ້ແຫຼະເນາະ AI ມັນຈະມາຄູ່ກັບ Big Data ເຂົາເຈົ້າເອີ້ນ ສາຍອາຊີບໃໝ່ທີ່ເກີດຂຶ້ນຫວ່າງ 2 ປີຜ່ານມາ ຫຼືວ່າ 3 ປີຜ່ານມານີ້ ມັນຈະມີເອີ້ນວ່າ Information Security ຫຼືວ່າ Data Security ກໍຄືການເບິ່ງແຍງຂໍ້ມູນ ຄ້າຍໆເປັນຕຳຫຼວດ IT ເນາະ. ແລ້ວມັນຈະມີ Big Data ກໍຄືຈະເປັນນັກສະຖິຕິ IT ເຊັ່ນວ່າການເກັບກຳຂໍ້ມູນ ການສັງເກດພຶດຕິກຳຂອງຄົນ ແລ້ວເອົາໄປໃຫ້ AI ເຮັດ. ຄືປັດຈຸບັນນີ້ເຮົາຈະມີສັງເກດເຫັນວ່າບໍລິສັດໃຫຍ່ໆເລີ່ມເຮັດບອດ ເຮັດບອດແຊັດ ສົມມຸດວ່າແທນທີ່ເຮົາຈະໂທເຂົ້າໄປໂອເປີເຣເຕີນະ ໂທໄປຖາມວ່າ ຂ້ອຍຊິຕັ້ງອິນເຕີເນັດແບບນີ້ແນວໃດ ແຊັດໄປເລີຍ ຖາມວ່າຂ້ອຍຢາກມີອັນນີ້ ແລ້ວບອດມັນຈະຮຽນຮູ້. ເຊິ່ງອາທິດທີ່ແລ້ວນີ້ ຂ້າພະເຈົ້າເອງກໍໄດ້ໄປຮຽນເລື່ອງ Deep Learning ຄືກັນ ເລື່ອງການໂປຣເຊສຂໍ້ມູນນີ້ແຫຼະ. ກະຄິດວ່າໜ້າຈະມີອີ່ຫຍັງມາໃຫ້ຫຼິ້ນໄວໆນີ້ເນາະ ກະຄ້າຍໆຄືຊິເປັນໂອໂຕ້ບອດ. ບັດນີ້ກັບມາສູ່ຄຳຖາມວ່າ ຈົບແລ້ວຊິເຮັດວຽກໄດ້ບໍ່? ຄັນຖ້າວ່າເຈົ້າຮຽນຈົບມາໃນລະດັບທີ່ຄວໍລິຟາຍໄດ້ເນາະ ຄືເວົ້ານັ້ນແຫຼະວ່າເຈົ້າກຳສາຍທີ່ເຈົ້າຮຽນມາໄດ້ຫັ້ນນະ ມີແນ່ນອນ ບໍ່ຕາຍ. ແລ້ວຂໍແກ້ປົມໜ້ອຍໜຶ່ງ ກໍຄືເມື່ອກີ້ວ່າເຈົ້າຕ້ອງເກັ່ງເລື່ອງໂຄດດິ້ງນະ. ຄັນຖ້າຜູ້ທີ່ຈະຕັດຕົວເອງອອກຈາກໂຄດດິ້ງເລີຍ ໝາຍຄວາມວ່າຂ້ອຍບໍ່ມີຫົວເລື່ອງໂຄດເລີຍນະ ໄປສາຍມີເດຍເລີຍກໍໄດ້ເນາະ. ສົມມຸດວ່າຕັດຕໍ່ ໃຊ້ໂຟໂຕຊອບ ເຮັດປ້າຍໂຄສະນາ ອີ່ຫຍັງປະມານນີ້ນະ. ຄືປັດຈຸບັນນີ້ຮ້ານປ້າຍກໍລວຍ ກໍຄືຮັບເຮັດປ້າຍ ຮັບຫຍັງ ເຮັດພິມ ປະມານນີ້ນະ. ຫຼືວ່າຄັນ ຄັນບໍ່ເຮັດປ້າຍກໍອາດຈະໄປເປັນພວກ digital marketing ກໍບໍ່ຈຳເປັນຕ້ອງໂພສ ໝາຍຄວາມວ່າຮັບເຮັດໂຄສະນາຜ່ານເຟສບຸກຫຍັງປະມານນີ້ ຫຼືເຈົ້າຈະໄປເປັນສິນລະປິນເລີຍ ແບບຢູ່ໜ້າສະຕູດິໂອຫຍັງປະມານນີ້ ກໍເຮັດວິດີໂອມາໃຫ້ຄົນເບິ່ງ ແບບນັ້ນກໍໄດ້ເນາະ ເພາະວ່າເຈົ້າໃຊ້ tool ໃນການ edit ເປັນ IT ເບື້ອງຕົ້ນ ແລ້ວເຈົ້າໃຊ້ creative ຂອງເຈົ້າມາສ້າງເປັນສິນລະປິນຢ່າງໜຶ່ງ. ສະນັ້ນ ທະນາຄານເກີດຂຶ້ນຫຼາຍ ແມ້ກະທັ່ງອົງກອນລັດກໍຊິຫັນໄປເປັນສູ່ຍຸກທັນສະໄໝ ຄືອ້າຍເພິ່ນເວົ້າ ແລ້ວບໍລິສັດທີ່ເກີດໃໝ່ກໍຕ້ອງການແຮງງານ IT ຄືກັນ. ສະນັ້ນກໍກັບມາບ່ອນວ່າຢູ່ໂຕນີ້ເນາະ ຢູ່ທີ່ໂຕເຮົາເອງວ່າເຮົາມັກອີ່ຫຍັງ ແລ້ວເຮົາເລືອກສາຍນັ້ນ. ຄືສະຖາປັດເນາະ ດຽວນີ້ສະຖາປັດກໍແມ່ນຕ້ອງເປັນ 3D ໃຫ້ເບິ່ງກ່ອນ ປະມານນີ້ເນາະ ກໍຊິເປັນປະມານນັ້ນ ຄືມັກສາຍໃດກໍໄດ້ ແລ້ວເອົາ IT ເຂົ້າໄປໃຫ້ມັນແມ່ນ ຫຼືວ່າມັກສາຍ IT ໂຕໃດກໍໄດ້ ແລ້ວເຈົ້າສຶກສາໃຫ້ມັນແມ່ນເນາະ. ມີໃຜສົນໃຈເລື່ອງ security ແດ່ ຫຼືວ່າເລື່ອງແຮັກຫຍັງປະມານນີ້ເນາະ? ມີຫຼາຍຄົນເນາະ. ຄັນຖ້າຜູ້ໃດສົນໃຈເລື່ອງແຮັກ ດຽວແຊັດມາໄດ້ເນາະ. ຂ້າພະເຈົ້າເອງກໍບໍ່ເກັ່ງເລື່ອງແຮັກ ແຕ່ວ່າມັກຄືກັນ ໝາຍຄວາມວ່າຢາກຫາຄົນທີ່ມັກດ້ານນີ້ຄືກັນ ແລ້ວລົມກັນປະມານນີ້ເນາະ ວ່າແລກປ່ຽນກັນວ່າ ເອີ ມັນແຮັກຈັ່ງໃດ ບາງເທື່ອເຈົ້າກໍອາດຈະມາສອນຂ້ອຍໄດ້ປະມານນີ້ເນາະ. ຍິນດີເປີດກວ້າງເນາະ ຜູ້ໃດທີ່ສົນໃຈຫຼັງໄມນຳກັນໄດ້ເນາະ ບໍ່ວ່າຈະເລື່ອງແຮັກ ຫຼືວ່າເລື່ອງອື່ນກໍຕາມ. ຂອບໃຈ. ເວລາເວົ້າເຖິງເລື່ອງແຮັກມາ ຮູ້ສຶກວ່າຄືເນາະ ເລີຍ ກໍຊິເສີມໜ້ອຍໜຶ່ງ ຖ້າແມ່ນໃຜມັກໃນເລື່ອງແຮັກອີ່ຫຍັງຕ່າງໆ ມີໃຈມັກ ສົນໃຈ ສືບຕໍ່ເລີຍເນາະ. ໃນຊ່ວງເລີ່ມຕົ້ນອາດຈະເປັນການແບບເພື່ອຄວາມມ່ວນຊື່ນເນາະ ມີແຮັກນັ້ນແຮັກນີ້ ກວນໝູ່ ກວນຜູ້ນັ້ນຜູ້ນີ້ ແຕ່ຖ້າເຮົາເບິ່ງຕໍ່ໄປໃນອະນາຄົດໃນສາຍງານພວກນີ້ເນາະ ຈາກທີ່ຄົນເປັນຄົນທີ່ມັກແຮັກ ມັກຫຼິ້ນໂປຣແກຣມນັ້ນໂປຣແກຣມນີ້ ແຮັກນັ້ນແຮັກນີ້ ແມ່ນຫຍັງທີ່ຈະຢູ່ໃນສາຍງານນີ້? ແນ່ນອນເວລາທີ່ເຮົາເກັ່ງຂຶ້ນ ມີປະສົບການຫຼາຍຂຶ້ນ ໜ້າວຽກທີ່ຕ້ອງການພວກນີ້ມີ ແລະ ມີຄ່ອນຂ້າງຈະ ວຽກຫັ້ນຄ່ອນຂ້າງຈະມີຫຼາຍ ແລ້ວຄົນທີ່ເກັ່ງແທ້ໆຄ່ອນຂ້າງຈະມີໜ້ອຍ. ໂຕນີ້ແມ່ນເວົ້າເຖິງເລື່ອງ information security ເນາະ ກ່ຽວກັບການຮັກສາຄວາມປອດໄພຂອງລະບົບ IT. ຄືເວລາທີ່ເຈົ້າເປັນແຮັກເກີມາກ່ອນ ເຈົ້າມີຫົວດ້ານນີ້ມາກ່ອນ ຈາກທີ່ເຈົ້າເຄີຍຢູ່ທາງໜ້າ ແຮັກເຂົ້າມາເນາະ ເຈົ້າກໍຈະກາຍເປັນຄົນ ເປັນອາຊີບໜຶ່ງທີ່ຢູ່ທາງຫຼັງ ປ້ອງກັນຄົນທີ່ຢູ່ທາງໜ້າແຮັກເຂົ້າມາ. ໂຕນັ້ນເປັນອາຊີບທີ່ໜ້າສົນໃຈ ເງິນດີ ວຽກຫຼາຍ ຄົນເຮັດໜ້ອຍ. ເພາະສະນັ້ນ ຖ້າມັກໃນສາຍນີ້ ໄປໃນສາຍນີ້ເລີຍ. ກັບມາຫາຄຳຖາມເນາະ ຊິມີ ເຂົາຮຽນຈົບໄປຊິມີອາຊີບເຮັດບໍ່? ຈົບໄປແລ້ວຊິມີວຽກເຮັດບໍ່? ຂໍ້ດີຂອງ IT ກໍຄື ໃນຂະແໜງ IT ກໍຄື ມັນຈະແຕກຕ່າງກັບຂະແໜງອື່ນໜ້ອຍໜຶ່ງ ເຊັ່ນວ່າ ຖ້າເຈົ້າຮຽນໃນສາຍໝໍ ເຈົ້າຕ້ອງຮຽນໃຫ້ຈົບໝໍ ເຈົ້າຕ້ອງມີໃບປະກາດ ເຈົ້າຕ້ອງມີອັນນ່າ ອີ່ຫຍັງຕ່າງໆ ກ່ອນທີ່ເຈົ້າຈະເປັນໝໍໄດ້. ໄປຮຽນໃນຂະແໜງວິສະວະກຳກໍ່ສ້າງເນາະ ຈະຕ້ອງຮຽນຈົບຫຼັກສູດ ຈະຕ້ອງມີ certificate ມີຫຍັງຢືນຢັນ ເຈົ້າຈຶ່ງສາມາດກາຍເປັນສະຖາປະນິກໄດ້. ແຕ່ໃນ IT ເນາະ ຖ້າເຈົ້າເກັ່ງ ເຈົ້າຮຽນ 2 ປີ ບາງເທື່ອເຈົ້າຮຽນມາ 2 ປີ ເຈົ້າອາດຈະເກັ່ງກວ່າຄົນທີ່ຮຽນຈົບໄປແລ້ວກໍມີ. ຫຼັງຈາກທີ່ເຈົ້າເປັນຈັ່ງຊັ້ນແລ້ວ ເຈົ້າຄົ້ນພົບຕົວເອງ ກັບມາຄັນເກົ່າ. ຖ້າເຈົ້າຄົ້ນພົບຕົວເອງ ເຈົ້າລົງເລິກໃນສາຍທີ່ເຈົ້າມັກ ແລະ ເຈົ້າເກັ່ງໃນສິ່ງນັ້ນ ເຈົ້າເລີ່ມເຮັດວຽກໄດ້ເລີຍ. ບໍ່ຈຳເປັນຕ້ອງຈົບແລ້ວຈັ່ງຮຽນ ຈົບແລ້ວແລ້ວຈັ່ງໄປຊອກວຽກເຮັດ. ໃນ IT ເຮົາເນາະ ເຮົາເປີດກວ້າງ ເຮົາຮັບໝົດ. ບໍ່ຈຳເປັນວ່າເຈົ້າຕ້ອງຈົບກ່ອນແລ້ວເຈົ້າຈັ່ງເຮັດ. ຂໍແຕ່ເຈົ້າເກັ່ງແລ້ວ ເຈົ້າເຮັດໄດ້ເລີຍ ແລ້ວວຽກມັນມີໃຫ້ຕະຫຼອດຢູ່ແລ້ວ. ຄືເວົ້າມາແຫຼະ IT ມັນມີຫຼາຍສາຍ ມັກສາຍໃດ ຮຽນສາຍນັ້ນ ພັດທະນາຕົວເອງ ແລ້ວວຽກມັນຊິມາຫາ. ໃຫ້ເສີມທ້າຍໃຫ້ ອັນນີ້ຂໍເວົ້າໃນນາມຮອງປະທານສະມາຄົມ ICT ກໍໄດ້ມີການປຶກສາຫາລື ແລ້ວກໍລົມກັບອັນນ່າ ເຈົ້າຂອງບໍລິສັດ IT ຂອງລາວຫຼາຍໆບໍລິສັດ ແລ້ວກໍໄດ້ເຮັດການອັນນ່າ ຄົ້ນຄວ້າວິໄຈກ່ຽວກັບອັນນ່າ ແຮງງານ IT ຢູ່ລາວ. ຊຶ່ງຜົນອອກມາຫາແມ່ນວ່າ ມັນຍັງຂາດແຮງງານດ້ານນີ້ຫຼາຍ ຫຼືວ່າທີ່ເອີ້ນວ່າຂາດຄົນທີ່ມີຄວາມສາມາດ. ແຕ່ວ່າອາດຈະມີໃບປະກາດມາ ແຕ່ວ່າກະເວົ້າເລື່ອງຄວາມສາມາດຕົວຈິງອາດຈະບໍ່ໄດ້. ສະນັ້ນ ທີ່ຈະເປັນຫ່ວງວ່າມີວຽກໃຫ້ເຮັດບໍ່ນີ້ ຄືຊິບໍ່ມີເນາະ, ແຕ່ວ່າຢາກຂໍແນະນຳໃຫ້ ຄືເວົ້າຜ່ານມາຫັ້ນແຫຼະວ່າ ຢາກໃຫ້ໝັ່ນສຶກສາດ້ວຍຕົນເອງ ຫຼືວ່າຮຽນດ້ວຍຕົນເອງ ຫຼືວ່າເຮັດຕົວຈິງຫຼາຍໆຂຶ້ນ. ການໄປຮຽນຢູ່ໂຮງຮຽນ ຫຼືວ່າສະຖາບັນການສຶກສາຕ່າງໆ ອາດຈະເນັ້ນໄປດ້ານທິດສະດີເນາະ, ແຕ່ວ່າໃນອະນາຄົດນີ້ ຖ້າເຮົາເນັ້ນແຕ່ວ່າຂຶ້ນຫ້ອງຊື່ໆ ແລ້ວມາຮຽນຊື່ໆນີ້ ບໍ່ພໍ. ສະນັ້ນເຮົາຕ້ອງໄດ້ສຶກສາລອງເຮັດເອງ, ສຶກສາດຽວນີ້ ຍ້ອນວ່າເທັກໂນໂລຊີມັນມີໃຫ້ເຮົາໝົດ, ເຮົາເບິ່ງຢູທູບ ເຮົາເບິ່ງຫຍັງ ເຮົາກໍສາມາດລອງເຮັດໄດ້. ໂຕນັ້ນນະເປັນໂຕຄີເນາະ, ເພາະວ່າບໍລິສັດນີ້ຈະຈ້າງແຮງງານນີ້ກໍຕ້ອງເບິ່ງວ່າເຂົາເຈົ້າເຮັດໄດ້ບໍ່ເນາະ, ບໍ່ແມ່ນມີແຕ່ເວົ້າຊື່ໆ ມາແລ້ວ ອ້າວ ເຈົ້າເຮັດຫຍັງ ເຈົ້າເຮັດໄດ້ປຶບ ເຈົ້າກໍຜ່ານ ເຂົາກໍຮັບເຈົ້າເນາະ. ສະນັ້ນແມ່ນໃນໄລຍະເວລາທີ່ເຮົາຮຽນຢູ່ນີ້ ພະຍາຍາມໃຊ້ເວລາຄົ້ນຫາວ່າມີເທັກໂນໂລຊີໃໝ່ບໍ່ ຫຼືວ່າບໍ່ໃໝ່ກໍຕາມ ຫຼືວ່າມີບັນຫາທີ່ວ່າເຂົາເຈົ້າຕ້ອງການແກ້ແນວໃດ ເຮົາລອງມາເຮັດເອງ ມາສ້າງເອງ ສ້າງໃຫ້ມັນໄດ້ນະ. ໂຕນັ້ນນະ ຄິດວ່າບໍ່ຕ້ອງເປັນຫ່ວງວ່າຊິມີວຽກເຮັດບໍ່ເນາະ. ອີກປະເດັນທີສອງກໍແມ່ນເວົ້າເລື່ອງການເຊື່ອມໂຍງຂອງອາຊຽນເນາະ, ແຮງງານສາມາດໝູນວຽນໄປໄດ້. ເປັນຫຍັງຂ້າພະເຈົ້າຈຶ່ງພະຍາຍາມເນັ້ນໄປເທັກໂນໂລຊີໃໝ່ໆ? ກໍຍ້ອນໂຕນີ້ເນາະ, ຍ້ອນໃຫ້ເຮົາມີທັກສະທີ່ວ່າໂລກ ຫຼືວ່າຄວາມຕ້ອງການຂອງເຂດຣີຈີໂນນີ້ນະ ວ່າເຂົາເຈົ້າຕ້ອງການ IT engineer ໃນລະດັບໃດ ວິຊາໃດ. ເຮົາຕ້ອງພັດທະນາໄປ, ເຮົາຈະບໍ່ເບິ່ງແຕ່ຕະຫຼາດຢູ່ລາວ ວ່າເຮົາຊິມາຊັບພາຍໃຫ້ບໍລິສັດຢູ່ລາວເນາະ. ຂ້າພະເຈົ້າກໍຢາກເສີມໃຫ້ວ່າ ເຮົາຕ້ອງຄິດວ່າຕະຫຼາດເຮົາເຊື່ອມໂຍງກັບອາຊຽນແລ້ວ, ຈັ່ງໃດເຮົາຊິໄດ້ປຽບນຳເຂົາເຈົ້າ, ຈັ່ງໃດເຮົາຊິເອົາ take advantage ເນາະ ຂອງການເຊື່ອມໂຍງຂອງອາຊຽນເນາະ. ຖ້າວ່ານ້ອງເກັ່ງໆເນາະ, ມີທັກສະດີໆ, ເຮັດເທັກໂນໂລຊີທີ່ວ່າທັນສະໄໝແທ້ໆ, ໄປເຮັດວຽກຢູ່ສິງກະໂປອາດຈະໄດ້ 16 26 ເງິນເດືອນຢູ່ລາວ. ອັນນີ້ເປັນໂອກາດຂອງຫຼາຍໆຄົນເນາະ, ເຮົາບໍ່ຄິດວ່າຈຳກັດຢູ່ແຕ່ລາວເນາະ. ແລ້ວກະອີກສຸດທ້າຍແມ່ນວ່າ ຢາກເວົ້າເຖິງເທັກໂນໂລຊີໃໝ່ໆທີ່ເວົ້າມາ ແຕ່ວ່າມັນເປັນການເລີ່ມຕົ້ນຂອງການປ່ຽນແປງໃນໂລກ. ສະນັ້ນມັນເປັນໂອກາດຂອງບ້ານເຮົາຄືກັນ. ຫຼາຍໆປະເທດທີ່ຈະເລີນແລ້ວ ເຂົາເຈົ້າກໍມາເລີ່ມຕົ້ນຄືກັນ ເພາະວ່າມັນເປັນແນວໃໝ່. ສະນັ້ນເປັນໂອກາດຂອງເຮົາທີ່ວ່າຢາກກ້າວກະໂດດໄປເປັນແບບວ່າແອັດວານໄປຮອດພຸ້ນເລີຍນະ ກໍເປັນໄປໄດ້ເນາະ, ແຕ່ວ່າຕ້ອງມີຈຸດສຸມ ແລ້ວກໍຄືໄດ້ແນະນຳມາຫຼາຍວ່າຕ້ອງເບິ່ງໄປຂ້າງໜ້າໄກໆ. ຈັດຕັ້ງສັງຄົມ ພໍດີ ກໍເປັນເລື່ອງມາໜ້ອຍໜຶ່ງ ແລ້ວກໍເລີຍຂຶ້ນອອກ ຄືເຮົາເວົ້າຫຼາຍເນາະວ່າ ຕ້ອງຮຽນຮູ້ເອງ ຕ້ອງພັດທະນາຕົວເອງອີ່ຫຍັງ. ເຮົາຄ່ອນຂ້າງໝັ້ນໃຈວ່າແຕ່ລະຄົນຊິມີຄຳຖາມ ແລ້ວຊິໄປຊອກຢູ່ໃສ. ໂຕນີ້ຢາກເສີມກໍຄືວ່າ ຂໍ້ມູນຂ່າວສານຕ່າງໆທີ່ຢູ່ໃນອິນເຕີເນັດເນາະ ມີຫຼາຍພາສາ ມີຫຼາຍແບບ. ຖ້າວ່າບັນດານ້ອງໆຫັ້ນນະ ຮຽນຮູ້ພາສາອັງກິດເນາະເປັນຫຼັກເນາະ, ກໍຄືວ່າຖ້າສົມມຸດວ່າຮູ້ຈັກ ນອກຈາກທີ່ວ່າຢາກຊອກຮູ້ກ່ຽວກັບໄອທີຫຍັງຕ່າງໆແລ້ວ ແລະ ມີພື້ນຖານວ່າ ໂອເຄ ເຂົ້າໃຈພາສາອັງກິດ ໃຊ້ພາສາອັງກິດໄດ້ສ່ວນໃດສ່ວນໜຶ່ງເນາະ, ໂຕນັ້ນຈະເປັນສິ່ງທີ່ດີຫຼາຍ ເປັນອັນທີ່ເສີມຂຶ້ນມາຫຼາຍເນາະ. ຄົນທີ່ພັດທະນາຕົວເອງໄດ້ໄວ ຊອກຮູ້ໄວ ກໍຄືຄົນທີ່ຮູ້ພາສາອັງກິດ. ເພາະສະນັ້ນ ຢາກໃຫ້ເນັ້ນໜັກ ຢາກເນັ້ນໜັກໃຫ້ບັນດານ້ອງໆຫັ້ນ ຝຶກທັກສະໃນດ້ານພາສານຳເນາະ. ເພາະວ່າເຖິງວ່າເຮົາຢາກຮູ້ ເຮົາຢາກຮຽນຮູ້ເທັກໂນໂລຊີໃໝ່ໆ ແຕ່ວ່າບັນດາຂໍ້ມູນຂ່າວສານຕ່າງໆຫັ້ນ ຖ້າເປັນພາສາລາວ ມັນອາດຈະບໍ່ຫຼາຍພໍເນາະ. ເພາະວ່າສະມາຄົມຂອງເຮົາ ເຮົາກໍ ສະມາຄົມໄອທີໃນບ້ານເຮົາກໍຍັງບໍ່ໃຫຍ່ພໍ ຖ້າທຽບກັບປະເທດອື່ນຊີ້. ແຕ່ວ່າບັງເອີນວ່າເຮົາຮູ້ພາສາອັງກິດ ເຮົາໄປອ່ານຂ່າວຕ່າງປະເທດ ເທັກໂນໂລຊີໃໝ່ໆ ມັນມາຈາກພຸ້ນກ່ອນ. ຄັນເຮົາຮູ້ພາສາອັງກິດ ເຮົາອ່ານຢູ່ພຸ້ນກ່ອນ ເຮົາກໍຮູ້ໄວກວ່າຄົນອື່ນ. ແລ້ວຂໍ້ດີຂອງເຮົາອີກຢ່າງໜຶ່ງກໍຄືວ່າ ໃນບັນດາປະເທດອ້ອມຂ້າງເຮົານີ້ ຄືໃນໄທເອງເນາະ ສະມາຄົມໄອທີອີ່ຫຍັງຕ່າງໆ ຂໍ້ມູນຂ່າວສານເຂົາກໍຄ່ອນຂ້າງຈະໃຫຍ່ ເຕີບໃຫຍ່ສົມຄວນເນາະ. ອັນນັ້ນກໍເປັນອີກທາງເລືອກໜຶ່ງໃນການ ກ່ຽວກັບເທັກໂນໂລຊີຄືກັນເນາະ. ແລ້ວກະຊິມີແຕ່ເຈົ້າຢາກເສີມເລື່ອງພາສາແຫຼະ ສຳຄັນກະແມ່ນວ່າຢາກໃຫ້ຮຽນພາສາໄປນຳ ຄຽງຄູ່ກັບໄອທີເນາະ. ສຳຄັນກໍຄືເຮົາຕ້ອງໄດ້ພັດທະນາຕົວເອງຕະຫຼອດເນາະ ແລ້ວຖ້າຜູ້ໃດໄດ້ພາສາ ໂອກາດໃນການເຮັດວຽກກໍຈະກວ້າງຂຶ້ນໄປອີກ ນອກຈາກໃນປະເທດລາວ ແລ້ວກໍຍັງຢູ່ບັນດາປະເທດອື່ນອີກ ຖ້າໄດ້ພາສາເນາະ. ຄືອ້າຍກໍມີໂອກາດໄດ້ໄປຮຽນຢູ່ອາເມລິກາເນາະ ກໍຫາກໍກັບມາຫວ່າງໜຶ່ງນີ້ ເຫັນເລີຍວ່ານັກຮຽນອິນເດຍທີ່ໄປຮຽນໄອທີນະ ມະຫາສານຢູ່ອາເມລິການະ ແບບໄປຈົນຮູ້ສຶກວ່າຢູ່ໃນອາຊີເລີຍແຫຼະ ຕອນຮຽນຢູ່ພຸ້ນນະນະ. ກໍຄືຖ້ານ້ອງພັດທະນາຕົວເອງບໍ່ຢຸດ ແລ້ວໄດ້ພາສາອີກ ໂອກາດໃນການເຮັດວຽກແຮ່ງຊິກວ້າງຂຶ້ນໄປອີກ ແລະ ເລື່ອງເງິນເດືອນເລື່ອງຫຍັງ ຖ້າໄປຢູ່ນອກປະເທດເນາະ ແຮ່ງຊິຫຼາຍຂຶ້ນຕື່ມ. ແລ້ວບັດນີ້ຜູ້ໃດມີຄຳຖາມຫຍັງ ກໍໂອກາດນີ້ແຫຼະທີ່ຊິຖາມ ເອົາ ຂໍໃຫ້ເສື້ອຜ້າຂ້າງຫຼັງມາຊະ. ເຈົ້າ ສະບາຍດີເນາະ ທາງບັນດາສາມທ່ານ ມີຄຳຖາມທີ່ເປັນລັກສະນະທີ່ວ່າ ຂໍຄຳຄິດເຫັນ ຫຼືວ່າແຊຄຳຄິດເຫັນຫຼາຍກວ່າ. ເມື່ອບາງປີກາຍ ປີກ່ອນ ທາງລັດຖະບານຊຸດເກົ່າວ່າມີນະໂຍບາຍຄ້າຍໆວ່າຊິຄວບຄຸມການໃຊ້ອິນເຕີເນັດ ສື່ສັງຄົມອອນລາຍຕ່າງໆ ໃນປະເທດເຮົາ ມັນກໍຄືອິນເຕີເນັດປະຕູດຽວເນາະ ຫຼືວ່າ Single Gateway ປະມານນີ້. ບໍ່ຮູ້ວ່າດຽວນີ້ມັນໄປຮອດໃສແລ້ວ ຖ້າວ່າມັນເກີດຂຶ້ນຈິງ ມັນຊິມີຂໍ້ດີຂໍ້ເສຍຈັ່ງໃດ ກ່ຽວກັບຄົນທົ່ວໄປທີ່ໃຊ້ກັບອິນເຕີເນັດ? ກໍຖືວ່າເປັນຄຳຖາມທີ່ວ່ານອກເໜືອເລື່ອງອາຊີບ ຫຼື ເລື່ອງອັນນັ້ນໄປຕື່ມເນາະ ເລື່ອງ Single Gateway. ມີໃຜມີຄຳເຫັນຫຍັງບໍ່? ໃຫ້ອ້າຍເພິ່ນຕອບຊະ ເພິ່ນໜ້າຈະຕອບໄດ້ດີທີ່ສຸດ. ກໍຊິພະຍາຍາມຕອບເທົ່າທີ່ຕົວເອງເນາະ ເພາະວ່າບໍລິສັດໜຶ່ງທີ່ເຮັດຢູ່ກໍແມ່ນບໍລິສັດບໍລິການອິນເຕີເນັດ ຄື Planet ເນາະ ແລ້ວກໍໄດ້ມີສ່ວນຮ່ວມກັບລັດຖະບານເລື່ອງນີ້ຫຼາຍ. ສຳລັບບໍລິສັດເຮົາເອງກໍຜ່ານປະຕູດຽວຂອງລັດຖະບານທີ່ເພິ່ນສ້າງຂຶ້ນມາ ແຕ່ວ່າການລິເລີ່ມການຢາກເຮັດກໍມີມາຕັ້ງແຕ່ດົນນານແລ້ວ ແຕ່ວ່າບໍ່ສາມາດເຮັດໄດ້ ຍ້ອນກໍມີຫຼາຍໆປັດໄຈ ແຕ່ທາງດ້ານນິຕິກຳມັນກໍຍັງຢາກໄປປະຕູດຽວ ແຕ່ວ່າໃນການປະຕິບັດງານຕົວຈິງ 10 ກວ່າປີຜ່ານມານີ້ ກໍຖືວ່າເພິ່ນບໍ່ສາມາດເຮັດໄດ້ເນາະ ກໍຍ້ອນມັນມີຂໍ້ດີຂໍ້ເສຍຫຼາຍໆອັນ. ແຕ່ຖາມຄຳຖາມນີ້ໃນນາມ ແລະ ຕອບໃນນາມເປັນເອກະຊົນ ຫຼື ຜູ້ປະກອບການເນາະ ບໍ່ແມ່ນຕອບໃນນາມລັດຖະບານ ເພາະວ່າມາໃນນາມຜູ້ປະກອບການ. ໃນນີ້ແມ່ນຕາຍເປັນ ຄັນເວົ້າວ່າປະຕູດຽວນີ້ ກໍຄິດວ່າຫຼາຍໆບ່ອນເຂົາເຈົ້າກໍ ຫຼາຍໆປະເທດເຂົາເຈົ້າກໍຖືວ່າບໍ່ຄວນໃຫ້ມີ ຍ້ອນຫຍັງ? ຍ້ອນວ່າມັນບໍ່ມີການແຂ່ງຂັນກັນ ແລ້ວກໍມັນມີການເວົ້າເລື່ອງໃນກົດໝາຍຂອງໂລກ ຫຼືວ່າເວົ້າເລື່ອງ privacy issue ວ່າມີການແທັກເຂົ້າໄປຫາຂໍ້ມູນສ່ວນໂຕ ຫຼືວ່າການພົວພັນວຽກຂອງເຂົາເຈົ້າ ເຂົາເຈົ້າກັບຫຼາຍໆອົງກອນຂອງຕ່າງປະເທດ ເຂົາເຈົ້າກໍ ເພິ່ນກໍເລີຍແບບວ່າຍັງເຮັດບໍ່ໄດ້ເຕັມທີ່ ແຕ່ນິຕິກຳມັນມີຢູ່ແລ້ວ. ຖ້າເວົ້າເລື່ອງນິຕິກຳໄປມັນກໍຊິຍາວໆເນາະ ມັນກ່ຽວຂ້ອງກັບຫຼາຍຝ່າຍ. ຊັ້ນຂໍນ້ອງເສື້ອເຫຼືອງທີ່ຍົກມືເນາະ ຄຳຖາມຈາກນ້ອງເສື້ອເຫຼືອງ. ສະບາຍດີເນາະ ຂໍອະນຸຍາດຖາມໄວ້ເນາະວ່າ ການຈະຮຽນເລື່ອງໄອທີເອງນີ້ເນາະ ຈຳເປັນ ນອກຈາກທີ່ຮຽນຮູ້ເລື່ອງພາສາຄົນແລ້ວ ຕ້ອງຮຽນພາສາທາງດ້ານຄອມພິວເຕີ ຈຳເປັນຕ້ອງຮຽນພາສາທາງດ້ານຄອມພິວເຕີຫຼືບໍ່? ແລ້ວພາສາຄອມພິວເຕີທີ່ນິຍົມກັນ ນິຍົມໃຊ້ໃນສ່ວນຫຼາຍນີ້ມີຫຍັງແດ່? ນ້ອງຖາມວ່າ ພາສາຄອມພິວເຕີເນາະ ຮຽນເລື່ອງໄອທີ ຈຳເປັນຕ້ອງຮຽນພາສາຄອມພິວເຕີບໍ່ ນອກຈາກພາສາມະນຸດ? ຮຽນໄອທີ ຮຽນໄອທີຕ້ອງໄດ້ຮຽນພາສາຄອມພິວເຕີບໍ່ ແລ້ວຕ້ອງໄດ້ພາສາຫຍັງ? ຢາກໃຫ້ອ້າຍອະທິບາຍກ່ອນວ່າພາສາຄອມພິວເຕີນີ້ມັນແມ່ນຫຍັງ ແລ້ວມັນຕ່າງຈາກພາສາມະນຸດຈັ່ງໃດ? ຄຳຖາມແມ່ນຈຳເປັນຕ້ອງຮຽນພາສາຄອມພິວເຕີບໍ່ເນາະ? ແມ່ນ. ຄັນຖ້າເຈົ້າຈະເປັນໂປຣແກຣມເມີ ຄຳຕອບຄືຈຳເປັນ. ແລ້ວຖາມວ່າພາສາໃດສຳຄັນ ແມ່ນ ຄັນຖ້າຈະຕອບແທ້ໆແລ້ວ ຢາກແນະນຳໃຫ້ເລີ່ມຈາກພາສາ C ພາສາ C ພາສາ C++ ແລ້ວຖາມວ່າມັນສຳຄັນບ່ອນໃດ? ມັນເປັນພື້ນຖານໃຫ້ພາສາອື່ນໄດ້ເນາະ. ແຕ່ຄວາມຈິງເລືອກພາສາໃດກໍໄດ້ ແຕ່ວ່າພາສາທີ່ເປັນຮາກເຫງົ້າແທ້ໆຈະເປັນ C ເນາະ. ແລ້ວຫຼັງຈາກເຈົ້າເຂົ້າໃຈພາສາໜຶ່ງແລ້ວ ເຈົ້າຄ່ອຍຈັ່ງຊິໄປຂະຫຍາຍເປັນພາສາອື່ນໄດ້. ສົມມຸດວ່າໂຄງສ້າງຂອງມັນເປັນປະກາດຕົວແປແນວນີ້ ເຂົ້າລູບແນວນີ້ ເປີດຟັງຊັນແນວນີ້ ແລ້ວກໍຫຼັງໆມາຍຸກທີ່ໄຮເອັນກໍຈະເປັນພວກເປັນເຟຣມເວີກ ເຂົາເຈົ້າເອີ້ນວ່າຈັ່ງໃດ ເທມເພລດຟັງຊັນໄວ້ແລ້ວນະ ແລ້ວກໍໄປສຶກສາເຟຣມເວີກ ແຕ່ຢາກໃຫ້ເຂົ້າໃຈພື້ນຖານກ່ອນ. ຄືມັນມີຫຼາຍໆພາສາເນາະ ແຕ່ພື້ນຖານເປັນ C ແລ້ວເຮົາຊິພັດທະນາຕໍ່ໄປພາສາອື່ນກໍໄດ້. ດຽວອ້າຍເພິ່ນຊິເສີມ. ກະຄືທີ່ລຸງເພິ່ນເວົ້າມາແລ້ວແຫຼະ ສຳຄັນເນາະ. ອີກຢ່າງໜຶ່ງ ເວລາເຮົາຮຽນໃນພາສາຄອມພິວເຕີນະ ມັນບໍ່ແມ່ນຄວາມຮູ້ທີ່ເຮົາໄດ້ມາຈາກພາສານັ້ນເອງ ມັນຊິເປັນການພັດທະນາໂລຈິກເນາະ ວິທີການຄິດ ວິທີການແກ້ໄຂບັນຫາຕ່າງໆ. ເພາະວ່າເວລາທີ່ເຮົາຮຽນພາສາຄອມພິວເຕີໂດຍລວມເນາະ ບໍ່ໄດ້ເວົ້າແຕ່ວ່າ C, C++, Objective C ຫຼືວ່າແມ່ນຫຍັງ ຖ້າເຈົ້າຮຽນໄດ້ພາສາໃດພາສາໜຶ່ງແລ້ວ ສະໝອງເຈົ້າມັນຈະຄິດ ມັນຈະມີວິທີຄິດເປັນຄ້າຍໆກັບຄອມພິວເຕີ ຈະມີໂລຈິກໃນການແກ້ໄຂບັນຫາ. ກໍຄືວ່າຖ້າບັນຫາໂຕນີ້ເກີດຂຶ້ນມາ ເຈົ້າຊິແກ້ຈັ່ງໃດ ໜຶ່ງ ສອງ ສາມ ສີ່ ໂຕນີ້ເວລາທີ່ເຮົາຮຽນພາສາຄອມພິວເຕີໄປເລື້ອຍໆ ທັກສະໂຕນີ້ມັນຊິດີຂຶ້ນມາເອງ ແລ້ວມັນສາມາດໄປໃຊ້ໃນຫຼາຍສາຍໄດ້ ບໍ່ແມ່ນແຕ່ວ່າສາຍໂປຣແກຣມມິງ ໃນສາຍຮາດແວຕ່າງໆ ກໍຈະໝູນໃຊ້ໂຕນັ້ນໄດ້ຄືກັນເນາະ. ອັນນີ້ສ່ວນໂຕກໍພື້ນຖານເປັນໂປຣແກຣມເມີມາກ່ອນຄືກັນເນາະ ກ່ອນທີ່ຈະມາຢູ່ໃນສາຍຂອງບັນດາຮາດແວ ອິນຟຣາຕ່າງໆເນາະ ກໍຜ່ານໂປຣແກຣມເມີມາຄືກັນ. ກໍຄືມັນນອກຈາກຕົວພາສາເນາະ ສິ່ງທີ່ໄດ້ຄືໂລຈິກ. ໂລຈິກແມ່ນຫຍັງ? ໂລຈິກແປວ່າຕັກກະເນາະ ຄືຄວາມເຫດຜົນເນາະ ຄວາມເປັນເຫດ ຄວາມເປັນຜົນຂອງມັນ. ອ້າຍກໍເຄີຍຟັງບົດສຳພາດຂອງບິວ ເກດ ທີ່ວ່າລາວສົ່ງເສີມໃຫ້ເດັກນ້ອຍເຂົາເຈົ້າຮຽນໂຄດດິ້ງແຕ່ຍັງນ້ອຍເລີຍ ແລະ ສິ່ງທີ່ເຂົາເຈົ້າຢາກໄດ້ກໍບໍ່ແມ່ນວ່າຢາກໃຫ້ທຸກຄົນເປັນໂປຣແກຣມເມີເນາະ ແຕ່ວ່າຢາກສອນເລື່ອງໂລຈິກ ເລື່ອງຕັກກະ ແລະ ເລື່ອງເຫດເລື່ອງຜົນ ແລະ ເລື່ອງຄວາມຄິດເຫຼົ່ານີ້ນະ ໃຫ້ຄົນນະ ເຂົາເລີຍວ່າຜັກດັນເລື່ອງນີ້ມາຢ່າງເຕັມທີ່ເນາະ. ແລ້ວຄິດວ່າເວລາຂອງເຮົາກໍໝົດພຽງແຄ່ນີ້ ກໍຕ້ອງຂໍຂອບໃຈອ້າຍໆທັງສາມທ່ານເນາະ. ຂໍສຽງຕົບມືໃຫ້ອ້າຍແດ່. ແລ້ວເຮົາມີຂອງເລື່ອງໃຫ້ມອບໃຫ້ອ້າຍທັງສາມທ່ານເນາະ. ເຈົ້າ ຕ້ອງຂໍຂອບໃຈມາຍັງທ່ານ ທະນູສອນ ພົນອາມາດ, ທ່ານ ພຸດທະພອນໄຊ ຫຼວງລາດ ແລະ ທ່ານ ອຸໄທ ໄຊອຸດົມເນາະ ທີ່ມາໃຫ້ຄວາມຮູ້ກັບນ້ອງໆຂອງພວກເຮົາ. ກະເຊື່ອວ່າຫຼາຍໆຄົນກໍຄືຊິເຂົ້າໃຈ ແລ້ວກະຕັດສິນໃຈໄດ້ງ່າຍຂຶ້ນເນາະ. ແລ້ວກະຂໍຂອບໃຈທາງທ່ານ ວິລະໄຊ ອິນທະຊຸມ ທີ່ມາອຳນວຍຄວາມສະດວກໃນການສົນທະນາເຮົາໃນຄັ້ງນີ້. ຈົບການ ຫົວຂໍ້ໃນຊ່ວງເຊົ້າ.